ສະບາຍດີ, ມື້ນີ້ວັນທີ 10 ເດືອນ 6 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ, ແຕ່ດຽວນີ້ມັນບໍ່ແມ່ນພິເສດຢູ່ແຕ່ອຸກຣາຍນາ, ມັນລາມໄປທົ່ວຊາກຕາເວັນຕົກ ລາມແລ້ວເນາະ. ຄືຂ້າພະເຈົ້າເຄີຍເວົ້າມາແຫຼະ, ມັນຈະລາມໄປທຸກຊາດທີ່ຂຶ້ນກັບຕາເວັນຕົກແຕ່ເມື່ອກ່ອນເນາະ. ຊາດໃດກໍຕາມທີ່ວ່າໄປເປັນເມືອງຂຶ້ນຂອງຊາດຕາເວັນຕົກ ແລະ ກໍຂຶ້ນກັບກຸ່ມຕາເວັນຕົກ, ຖືວ່າປະຕິບັດການພິເສດຂອງຣັດເຊຍ ບໍ່ແມ່ນສະເພາະຢູ່ອຸກຣາຍນາ, ດຽວນີ້ມັນລາມແລ້ວເນາະ, ລາມໄປເບິດໂລກນີ້ແລ້ວ. ສະນັ້ນ ມັນກໍເຮັດໃຫ້ຫຼາຍຄົນ ຜູ້ຫຼັກຜູ້ໃຫຍ່ຂອງອາເມລິກາທີ່ເມື່ອກ່ອນບໍ່ເຄີຍອອກປາກ, ບໍ່ເຄີຍເວົ້າ, ບໍ່ເຄີຍຂັດຂວາງ, ບໍ່ເຄີຍຊື່ນຊົມຣັດເຊຍເນາະ, ແຕ່ມາມື້ນີ້ ແມ້ແຕ່ພໍ່ຂອງອີລອນ ມັສ ກໍອອກມາເນາະ, ອອກມາຫາຣັດເຊຍໂດຍຕົງ. ຮູ້ບໍ່ເປົ້າໝາຍຂອງເຂົາຄືຫຍັງເນາະ? ອັນນີ້ຄົນສ່ວນຫຼາຍຈະອ່ານບໍ່ອອກວ່າເປົ້າໝາຍທີ່ແທ້ຈິງຂອງພໍ່ອີລອນ ມັສ ເພື່ອຫຍັງ? ເອົາ ອັນນີ້ຕັ້ງຄຳຖາມໄວ້ກ່ອນເດີ ລອງພາກັນຄິດ ແລ້ວຂ້າພະເຈົ້າຈະໄປສະເຫຼີຍທາງຫຼັງວ່າມີຈຸດປະສົງເນາະ. ແຕ່ວ່າແນວນີ້ເຮົາມາເບິ່ງກ່ອນວ່າ ຄວາມວຸ່ນວາຍທັງໝົດທີ່ເກີດຂຶ້ນໃນຊາດຕາເວັນຕົກ ໂດຍສະເພາະແມ່ນອາເມລິກາເນາະ, ການປ່ຽນແປງຄັ້ງໃຫຍ່ຢູ່ໃນອາເມລິກາກໍຖືວ່າເຮັດໃຫ້ມີຂະບວນການຈະກໍ່ໃຫ້ເກີດສົງຄາມກາງເມືອງຂຶ້ນ. ອັນນີ້ເວົ້າຄວາມເປັນຈິງສູ່ກັນຟັງເດ້, ມັນຈະເກີດສົງຄາມກາງເມືອງຂຶ້ນແນ່ນອນ. ອັນນີ້ແນ່ນອນເລີຍ ເພາະວ່າເຄີຍເວົ້າມາແລ້ວ, ເຫດການມັນກໍຂຶ້ນມາແລ້ວດຽວນີ້ເນາະ. ໃນ 2-3 ປີຫຼັງ ຂ້າພະເຈົ້າເຄີຍເວົ້າແລ້ວວ່າ ມັນຈະເກີດຄວາມບໍ່ສະຫງົບຢູ່ໃນຊາດຕາເວັນຕົກທັງໝົດ ທີ່ເຮັດການຂວ້ຳບາດກັບຣັດເຊຍເນາະ. ເພາະວ່າຫຍັງ? ໃນເມື່ອເຂົາຂວ້ຳບາດແລ້ວ ສິ່ງທັງໝົດທີ່ມັນກະທົບກະແທກຄືນແມ່ນຖືກຕົວເອງທັງໝົດ, ຖືກຕົວເອງທັງໝົດ. ແລ້ວຣັດເຊຍກະມີເປົ້າໝາຍດຽວ ກະຄືທຳລາຍກຸ່ມກ້ອນທີ່ເຄີຍຄຸ້ມຄອງໂລກໂຕນີ້ເນາະ, ເຮັດແນວໃດບໍ່ໃຫ້ເຂົາໄດ້ຄຸ້ມຄອງຕໍ່ອີກ. ເພາະວ່າການຄຸ້ມຄອງຂອງເຂົາແມ່ນເພື່ອຜົນປະໂຫຍດສ່ວນຕົວ ແລະ ຄອບຄົວຂອງເຂົາທັງນັ້ນ, ຂອງຕະກຸນເຂົາທັງນັ້ນ. ໂລກນີ້ໃຜກໍຕາມທີ່ບໍ່ເຮັດຕາມເຂົາ, ທີ່ບໍ່ໄປຕາມເຂົາ ລະແມ່ນເຂົາຈະກຳຈັດເນາະ. ໃຜກໍຕາມທີ່ເຂົ້າມາຂັດຂວາງແຜນການຂອງເຂົາໃນການຄອບຄອງປະເທດໃດປະເທດໜຶ່ງ ຫຼື ຊັບພະຍາກອນໃດໜຶ່ງຂອງເຂົາ ແມ່ນເຂົາກຳຈັດເນາະ. ສະນັ້ນມີຄົນຜູ້ໜຶ່ງທີ່ຂຶ້ນມາແລ້ວ ເປັນຕົວແທນຂອງຊາດຕາເວັນອອກ ເວົ້າຊັ້ນຊະ ຊາດຕາເວັນອອກເນາະ ເລີ່ມມາຄິດວ່າ ຄັນເຮົາບໍ່ເຮັດແນວນີ້ ໂລກເຮົານີ້ນະ ຢາກບໍ່ຢາກ ມັນກໍຂຶ້ນໃຕ້ການຄອບຄອງຂອງອິດທິພົນກຸ່ມຄອບຄົວໃດໜຶ່ງເນາະ ທີ່ເຂົາຄຸ້ມຄອງມາຍາວນານແລ້ວ ຈາກລູກໃສ່ຫຼານ ຈາກຫຼານໃສ່ເຫຼັນຫຼອນຫຍັງຕ່າງໆໄປນານາເນາະ. ສະນັ້ນແນວຄິດຂອງເຂົາ ປະຊາທິປະໄຕຄືຫຍັງ? ຄືແມ່ນສຳລັບຕົວເຂົາເອງ, ຜູ້ອື່ນບໍ່ມີສິດ. ເຂົາຢາກຂ້າໃຜເຂົາກໍຂ້າໄດ້ ທັງໆທີ່ປະຊາຊົນນັ້ນລີບັງເນາະ ກໍສະໜັບສະໜູນຄົນຕົວເອງເປັນປະທານາທິບໍດີເປັນຫຍັງ, ແຕ່ເຂົາກໍທຳລາຍ. ປະຊາຊົນຊີຣີ ເຂົາກໍສະໜັບສະໜູນປະຊາຊົນຕົວເອງ ແຕ່ກໍຖືກທຳລາຍ, ເຫັນບໍ່? ປະຊາຊົນລີບີກໍເລືອກຜູ້ນຳຂອງເຂົາຂຶ້ນມາ ທີ່ພາເຮັດພາສ້າງຈົນປະຊາຊົນຮັ່ງມີເຂັ້ມແຂງ ຈະເລີນ. ບໍ່ຈະເລີນຈັ່ງໃດ? ມີຊາດໃດໃນໂລກ ຖາມວ່າຄົນເກີດມາແລ້ວໃຫ້ເງິນ 1,000 ໂດລາຕໍ່ເດືອນ? ມີບໍ່ໃນໂລກອັນນີ້? ມີປະເທດດຽວທີ່ເຮັດໄດ້ຄືກາດາຟີເທົ່ານັ້ນເນາະ. ແລ້ວມັນເປັນຫຍັງອາເມລິກາຈຶ່ງຢາກໄປທຳລາຍເຂົາ? ກໍຍ້ອນວ່າອາເມລິກາຢາກຄອງຊັບສົມບັດທັງໝົດທີ່ມີຢູ່ໃນປະເທດລີເບຍເນາະ ໂດຍອາໄສຍຸແຍ່ຄົນ 2-3 ແສນ ດ້ວຍອົງການທີ່ບໍ່ຂຶ້ນກັບລັດຖະບານເຮັດ. ສະນັ້ນພວກນີ້ເຮັດແລ້ວ ບັດສຸດທ້າຍມາດຽວນີ້ ມາຄູ່ມື້ນີ້ ລີບີເປັນແນວໃດ? ຄວາມຈະເລີນຮຸ່ງເຮືອງທີ່ເຄີຍສ້າງມາ, ປະຊາຊົນເຄີຍມີລາຍໄດ້ ຢູ່ລ້າໆ ບໍ່ເຮັດວຽກເຮັດງານ ໄດ້ເງິນ 700 ໂດລາຕໍ່ເດືອນ ຢູ່ລ້າໆ ເວົ້າຊັ້ນຊະ. ຄັນຜູ້ໃດມີວຽກເຮັດງານທຳ ມີທຸລະກິດ ຢາກສ້າງທຸລະກິດ ລັດຖະບານເອົາເງິນໃຫ້ອີກ. ຢາກເຮັດທຸລະກິດໃດໜຶ່ງຂຶ້ນມາ ເບິ່ງຂະໜາດທຸລະກິດ ລັດຖະບານເອົາໃຫ້ 20,000 ໂດລາ ໄປເຮັດ ໄປສ້າງ ໄປຫາ. ແລະ ດຽວນີ້ລີບີເຮັດບໍ່ແນວນັ້ນ? ບໍ່ມີ. ເຫັນບໍ່? ເປັນແນວນັ້ນ. ສະນັ້ນແຫຼະ ສິ່ງທັງໝົດທີ່ເຂົາຢາກເຮັດ ເຂົາຢາກສ້າງ ຄືກາດາຟີນີ້ເຮັດແນວໃດກໍເຮັດ, ຢາກສ້າງປະເທດຕົວເອງນີ້ໃຫ້ເປັນປະເທດສັງຄົມນິຍົມທີ່ເໜືອໝູ່ ເວົ້າຊັ້ນຊະ. ແຕ່ວ່າກາດາຟີລືມໄປ ໄປໃຊ້ບັນດາລູກນ້ອງອາເມລິກາທັງໝົດທີ່ມີຢູ່ໃນໂລກອັນນີ້ ເຂົ້າໄປຄຸ້ມຄອງລະບົບເສດຖະກິດຂອງຕົວເອງ ໃນການກໍ່ສ້າງ ໃນການພັດທະນາ. ເກົາຫຼີໃຕ້ບໍ ເຢຍລະມັນບໍ ໄປອາໄສພວກນີ້ ໃນທີ່ສຸດເຂົາກໍທຳລາຍ ເຫັນບໍ່? ເຂົາທຳລາຍ ບາດເຂົາທຳລາຍມາ ແລ່ນໄປຫາຣັດເຊຍ ຂໍຄວາມຮ້ອງຂໍ ເນາະ. ຣັດເຊຍກໍວ່າພວກເຮົາບໍ່ທັນມີຫຍັງຮ່ວມກັນເທື່ອ, ບໍ່ທັນໄດ້ມີຫຍັງເສດຖະກິດນຳກັນ, ແລ້ວຊິໃຫ້ເຮົາຢູ່ຊື່ໄປປົກປ້ອງສິ່ງທີ່ບໍ່ໄດ້ເຮັດຮ່ວມສ້າງຫຍັງ, ພວກເຮົາກໍເຮັດບໍ່ທັນໄດ້, ພວກເຮົາກໍບໍ່ທັນເຂັ້ມແຂງຄືກັນ, ພວກເຮົາຫາກະແຕກສະຫຼາຍ, ຫາກະເລີ່ມມາພັດທະນາເນາະ. ສະນັ້ນແຫຼະ ອັນນີ້ຄືການປະຕິເສດທີ່ງາມໆ, ແຕ່ຄວາມເປັນຈິງໃນສະໄໝນັ້ນ ຄັນຫາກຣັດເຊຍຫາກມີສ່ວນຮ່ວມໃນການສ້າງສາພັດທະນາລີບີຫັ້ນນະ, ຄິດວ່າອາເມລິກາໄປໃກ້ບໍ່ໄດ້ເນາະ. ເພາະອາເມລິກາ, ກອງທັບອາເມລິກາບໍ່ເຄີຍຊະນະຊາດໃດໃນໂລກ. ສົງຄາມລາວຫວຽດນາມກໍປະລາໄຊ, ອັນນີ້ເວົ້າໄກເດ້ເນາະ, ເວົ້າແຕ່ສະໄໝລາວບໍ່ທັນມີຫຍັງໝົດ, ມີແຕ່ໜ້າໜ້ອງ ຍິງເອົາ ຍິງເອົາເນາະ, B-52 ກໍຕົກເອົາ ຕົກເອົາ, ນັກບິນເປັນພັນສອງພັນຄົນຖືກຈັບໄດ້ຢູ່ລາວ ເປັນອັນນັ້ນ. ສະນັ້ນ ມາຍຸກໃໝ່ບາດນີ້ ຍຸກທັນສະໄໝຂອງອາເມລິກາທີ່ວ່າຂຶ້ນເດືອນຂຶ້ນດາວຂຶ້ນຫຍັງໄດ້ໝົດແລ້ວ, ມາເຮັດສົງຄາມຢູ່ອັຟການິສຖານ 20 ປີ, ສຸດທ້າຍປົບໜີແບບໃຫ້ຄົນປີນຕີນເຮືອບິນ, ຈັບຕີນເຮືອບິນຫັ້ນ ພາກັນບິນ ໂດຍທີ່ບໍ່ມີມະນຸດສະທຳ ບໍ່ມີຫຍັງໝົດເລີຍ ເຫັນບໍ່? ປົບໜີຈາກກຸ່ມຕາລີບັນຊື່ໆນະ ທີ່ບໍ່ທັນໄດ້ມີລູກສອນໄຟ ບໍ່ທັນໄດ້ມີຫຍັງໝົດ ບໍ່ມີກອງທັບ. ມາມື້ນີ້ພັດປະລາໄຊໃຫ້ກຸ່ມຮູຕີອີກ. ນີ້ ໃຫ້ທຸກຄົນເບິ່ງເອົາ, ມີຕານະເບິ່ງເອົາ, ມີສະໝອງນັ້ນຄິດເອົາວ່າມັນເຂັ້ມແຂງ ຫຼື ມັນບໍ່ເຂັ້ມແຂງ ກອງທັບອາເມລິກາ. ອັນນີ້ເວົ້າສູ່ກັນຟັງເດ້ເນາະ. ສະນັ້ນແລ້ວ ມາຮອດທຸກມື້ນີ້ ຣັດເຊຍຢືນຢັດໂລດ, ເພາະວ່າໃນອົງກອນຂອງຣັດເຊຍນີ້ ທີ່ສະໜັບສະໜູນປະທານາທິບໍດີປູຕິນ ຖືກແຕກອອກຈາກສະຫະພາບໂຊວຽດ, ແຕ່ເຂົາຍັງມີຄວາມຄິດທີ່ເຮັດແນວໃດກໍຢ່າໃຫ້ປະຊາຊົນນີ້ນະ ຢູ່ດີກິນດີ. ອັນນີ້ຄືແນວຄິດລວມ. ເຖິງຊິບໍ່ເປັນສັງຄົມນິຍົມ, ເຖິງຊິບໍ່ເປັນອີ່ຫຍັງກໍຢ່າ, ແຕ່ຄັນປະຊາຊົນຢູ່ດີກິນດີ, ມີຊີວິດທີ່ສົດໃສ, ມີປະເທດຊາດມີຄວາມເຂັ້ມແຂງ ແລະ ມີຄວາມຈະເລີນຮຸ່ງເຮືອງ, ມັນຊິເອີ້ນລະບອບໃດກໍຢ່າມັນຊະ, ບໍ່ໃຫ້ເວົ້າຊະ. ສິ່ງທີ່ໂລກອັນນີ້ຍັງຊັງຢູ່, ຊາດຕາເວັນຕົກມັນສອນໃຫ້ໂລກນີ້ຮູ້ວ່າສັງຄົມນິຍົມເປັນສິ່ງບໍ່ດີ. ສະນັ້ນ ເຮົາກໍບໍ່ເວົ້າວ່າເຮົາສ້າງສັງຄົມນິຍົມ, ແຕ່ເຮົາສ້າງເຮັດແນວໃດໃຫ້ປະຊາຊົນຢູ່ດີກິນດີ, ປະຊາຊົນມີຄວາມພູມໃຈໃນການນຳພາປະເທດຊາດ. ບໍ່ໃຫ້ມີສຽງຈົ່ມ. ຕົວຢ່າງວ່າ ຄົນເປັນ 100 200 ລ້ານ ມີສຽງຈົ່ມນຳ 5 ລ້ານ ກໍແນ່ນອນ ອັນນີ້ມັນຕ້ອງມີຢູ່ແລ້ວ. ສົມມຸດວ່າ 100 ລ້ານນີ້ 5 ລ້ານຈົ່ມ ມັນກໍມີຢູ່ແລ້ວເນາະ. ເພາະວ່າແນວຄິດຂອງຄົນ ຄວາມຂີ້ຕັກມັກໄດ້ ມັນຍັງມີຫຼາຍ. ບາງຄົນໄດ້ 10 ຢາກໄດ້ 20 ໄດ້ 20 ຢາກໄດ້ 100 ຢາກໄດ້ແສນ ຢາກໄດ້ຫຍັງໄປ ເຫັນບໍ່? ມັນຈຶ່ງເກີດຄວາມໂລບຂຶ້ນຢູ່ໃນຫົວສະໝອງຂອງບັນດາຜູ້ທີ່ມີອຳນາດ. ສະນັ້ນ ຣັດເຊຍຈຶ່ງວ່າ ຄັນຢາກເຮັດໃຫ້ໂລກນີ້ມີຄວາມຍຸຕິທຳ, ໂປ່ງໃສ, ຂາວສະອາດ, ທຸກຄົນຢູ່ດີກິນດີ, ມັນກໍຕ້ອງໄດ້ຮ່ວມຕົວກັນ, ຮ່ວມຕົວກັນຕໍ່ຕ້ານລະບົບເກົ່າທີ່ມັນຄອງໂລກອັນນີ້ມາຍາວນານແລ້ວ ດ້ວຍຕະກຸນສອງສາມຕະກຸນເນາະ. ແຕ່ວ່າຜູ້ທີ່ຈະມານຳພາ ມັນກໍຕ້ອງຊື່ສັດສຸດຈະລິດຄືກັນ. ຕ້ອງບໍ່ໃຫ້ປະຊາຊົນເຫັນວ່າ ໂອ້ ຕະກຸນນີ້ເຄີຍສໍ້ໂກງ, ຕະກຸນນີ້ເຄີຍເອົາມາ, ອັນໃດດິນດອນຕອນຫຍ້າຢູ່ໃສ ຍຶດເອົາເບິດ, ແລ້ວໃຫ້ເປັນຜູ້ນຳ ເຂົາກໍບໍ່ເຊື່ອເນາະ. ສະນັ້ນ ປູຕິນຈຶ່ງບອກວ່າ ຄັນວ່າກວດກາໄດ້ ກວດເລີຍ, ເຮືອນຂ້ອຍມີຈັກຫຼັງ, ລົດຂ້ອຍມີຈັກຄັນ, ເງິນຂ້ອຍຝາກຢູ່ໃສ ມີຢູ່ໃສ, ນາມສະກຸນຂ້ອຍນີ້ມີບໍ່ ຄົນທີ່ເຮັດແນວນີ້? ແຕ່ວ່າຄັນບໍ່ມີແຫຼະ ຟັງຄວາມຂ້ອຍ, ຂ້ອຍຊິພາເຮັດ, ຂ້ອຍຊິພາສ້າງ. ນັບແຕ່ມື້ທີ່ໄດ້ຮັບຕຳແໜ່ງທຳອິດ ປະທານາທິບໍດີປູຕິນນີ້ກໍບອກເລີຍ, ຂ້າພະເຈົ້າໄດ້ຮັບການສະໜັບສະໜູນຈາກປະຊາຊົນ, ຈະໃຊ້ສິດໂຕນີ້ໃນການບໍລິຫານ, ເຮັດແນວໃດກໍຕາມ ໃຫ້ປະຊາຊົນໄດ້ຢູ່ດີກິນດີ, ປະເທດຊາດມີຄວາມຈະເລີນ, ເຂັ້ມແຂງ, ສີວິໄລ. ອັນນັ້ນຄືເປົ້າໝາຍຂອງທຸກຄົນ. ສະນັ້ນ ຝ່າຍຄ້ານ ຝ່າຍໃດກໍຕາມທີ່ເຂົ້າມານະ ກໍຖືວ່າມີຈຸດປະສົງອັນດຽວກັນ. ສະນັ້ນ ມາຮ່ວມມືກັນສ້າງໃຫ້ມັນໄດ້. ຖ້າໃຜຈັບໄດ້ວ່າຂ້າພະເຈົ້າໂກງ, ຂ້າພະເຈົ້າກິນ, ຂ້າພະເຈົ້າແດກ ເພາະວ່າຕ້ອງໃຊ້ຄຳສັບແນວນີ້ເນາະ ກັບພວກໂກງ ມັນແດກ, ມັນບໍ່ແມ່ນຫຍັງ, ມັນບໍ່ແມ່ນກິນລ້າໆເດ້, ມັນແດກ, ແດກຈົນຮາກ. ຄັນຊັ້ນລາວກໍບໍ່ມີຄຳພັງເພີຍດອກເນາະ, ສຸພາສິດລາວຈົນວ່າ ໄຫໃຫຍ່ລົ້ນ ໄຫນ້ອຍບໍ່ເຕັມ. ມັນກໍຍ້ອນຫຍັງ? ຍ້ອນມັນແດກ, ພາກັນແດກ, ແດກເທົ່າໃດກໍບໍ່ພໍນະ ດຽວນີ້ນະ. ມີລົດຄັນໜຶ່ງບໍ່ຢາກໄດ້, ຢາກໄດ້ເປັນ 10. ອັນນີ້ປະທານາທິບໍດີປູຕິນຈຶ່ງບອກວ່າ ຄັນບໍ່ເຊື່ອໄປສືບໂລດ, ຂ້ອຍມີເຮືອນຈັກຫຼັງ, ຂ້ອຍມີດິນຈັກຕອນ, ຂ້ອຍມີເງິນຝາກຢູ່ໃສ. ລູກກໍເປັນພະນັກງານລັດ, ສັງກັດລັດເບິດ. ບໍ່ໄດ້ວ່າຊິເອົາລູກລາກມາຕັ້ງມາເປັນຮອງລັດຖະມົນຕີ ຫຼື ເປັນລັດຖະມົນຕີ ຫຼື ເປັນຜູ້ ຜູ້ໃດຜູ້ໜຶ່ງຢູ່ໃນອັນການເຮັດວຽກ ເຂົາກໍເຮັດໄຕ່ເຕົ້າຂຶ້ນມາ ຄືກັບຂ້າພະເຈົ້າ ເພິ່ນກໍບອກຊັດເຈນ. ສະນັ້ນ ຄັນວ່າຢາກຕໍ່ຕ້ານລະບົບເກົ່າທີ່ເນົ່າເໝັນ ເຮົາເອີ້ນເນາະ ກະຈົ່ງຢ່າສ້າງລະບົບໃໝ່ທີ່ເໝັນແລ້ວວ່າຫອມ. ອັນນີ້ຢ່າສ້າງເນາະ ມັນເໝັນກໍຄືມັນເໝັນ ຊິໄປເວົ້າວ່າໃຫ້ມັນຫອມ ມັນງາມ ມັນອັນນັ້ນ ມັນເປັນໄປບໍ່ໄດ້ ສັດຈະທຳມີແລ້ວເນາະ. ຊິໃຫ້ເວົ້າວ່າມັນເນົ່າແລ້ວມັນຫອມ ມີແຕ່ຄົນຜີບ້າ. ສະນັ້ນແຫຼະ ອັນດຽວນີ້ການປ່ຽນແປງທົ່ວໂລກນີ້ມັນເຫັນແລ້ວ ເຫັນກັນໝົດແລ້ວ ສິ່ງໃດເນົ່າ ສິ່ງໃດຫອມ ມັນເຫັນແລ້ວ. ຄັນມັນບໍ່ຫອມຫັ້ນນະ ພໍ່ຂອງອີລອນ ມັສ ບໍ່ມາໃກ້ດອກເນາະ. ອັນນີ້ຂ້າພະເຈົ້າຈະສະເຫຼີຍໃຫ້ຟັງວ່າ ພໍ່ອີລອນ ມັສ ມາຫຍັງ ເພາະຮູ້ແລ້ວວ່າອາເມລິກາມັນຊິແຕກສະຫຼາຍ. ຂໍໃຫ້ຣັດເຊຍນີ້ຊ່ວຍສະໜັບສະໜູນໃນການຄອບຄອງລັດໃດໜຶ່ງທີ່ເຂັ້ມແຂງຢູ່ໃນອາເມລິກາ ເພື່ອໃຫ້ອີລອນ ມັສ ໄດ້ເປັນປະທານາທິບໍດີ. ອັນນີ້ຖ້າເບິ່ງໂລດເນາະ ເພາະດຽວນີ້ມັນຄຸມກັນບໍ່ໄດ້ແລ້ວ ອາເມລິກາຄຸມກັນບໍ່ໄດ້ແລ້ວ. ມັນຊິວ່າສະພາສູງ ສະພາຕ່ຳ ສະພາຫຍັງກະຢ່າ ເພາະວ່າເບິດ ທັງເບິດ ສະພາສູງ ສະພາຕ່ຳ ສະພາອີ່ຫຍັງ ເຂົາພາກັນແດກງົບປະມານຂອງອາເມລິກາ ຈົນເປັນໜີ້ມາຮອດຄູ່ມື້ນີ້ 30,000 ລ້ານລ້ານ ບໍ່ໜ້ອຍ. ຫານໃຫ້ປະຊາຊົນອາເມລິກາຕິດໜີ້ຜູ້ລະ 4-5 ແສນໂດລາລະ. ແລ້ວຄິດເບິ່ງເອົາ ເກີດມາປັບເປັນຄົນອາເມລິກາມີໜີ້ 4 ແສນໂດລາ. ປານນັ້ນພວກເຮັບໝາມັນຍັງເວົ້າວ່າ ອັນນັ້ນຄືຄວາມສຸກ. ຄວາມສຸກແທ້ສູເຮັດໄດ້ມື້ນີ້ ແຕ່ວ່າມື້ໜ້າຖ້າເຂົາຖາມເອົາໜີ້ຄືນແມ່ນ ມຶງຊິເອົາເງິນໃສມາໃຊ້? ເອົ້າ ແລ້ວຄົນທັງຫຼາຍໃນໂລກນີ້ນະ ກໍຢາກພາກັນເປັນໜີ້ດຽວນີ້ ໄປຂໍເປັນພົນລະເມືອງຂອງອາເມລິກາ ເພື່ອໄປຮັບໜີ້ໂຕນັ້ນ. ຢູ່ຊື່ໆບໍ່ມີໜີ້ຫັ້ນນະ ແຕ່ຢາກໄດ້ບັດປະຈຳຕົວເພື່ອໄປຮັບໃຊ້ໜີ້ໃຫ້ເຂົາ 4 ແສນໂດລາ. ອັນນີ້ຄິດເອົາວ່າມີສະໝອງຫຼືບໍ່ມີສະໝອງເນາະ. ເພາະຜູ້ປົກຄອງອາເມລິການະ ມັນສ້າງໜີ້ສິນໄວ້ ແຕ່ວ່າມັນນັ້ນລວຍ ມັນສ້າງໃຫ້ປະຊາຊົນ. ສະນັ້ນຜູ້ໃດກໍຕາມທີ່ຈະໄປເປັນພົນລະເມືອງອາເມລິກາ ຕ້ອງໃຊ້ໜີ້ໂຕນີ້. ສະນັ້ນທຣຳມັນຈຶ່ງປະກາດ ຜູ້ໃດມີເງິນ 5 ລ້ານໂດລາມາເລີຍ ຂ້ອຍໃຫ້ບັດເຈົ້າ. ກໍສະແດງວ່າຈ້າງໄປເປັນຄົນອາເມລິກາ 5 ລ້ານແລ້ວບໍ່ແລ້ວ ຕ້ອງໄດ້ຮັບໜີ້ 4 ແສນອັນນີ້ຕໍ່ຄົນ. ມັນຜູ້ໃດມີເງິນກໍເຊີນເນາະ ເຊີນເລີຍ ໄປເລີຍ. ເພາະຕໍ່ໄປມັນຈະບໍ່ມີອີກອາເມລິກາ. ຈັກໜ້ອຍໄປຊື້ໄດ້ພາສປອດອາເມລິກາ ມັນຈະກາຍເປັນຄົນລະລັດໄປ. ຊຶ່ງຈະໄປຫາກັນກໍຕ້ອງໄດ້ເຮັດວີຊອກວີຊາ ເຮັດຫຍັງ. ອັນນີ້ເປົ້າໝາຍຕົ້ນຕໍການຢ້ຽມຢາມຣັດເຊຍຂອງພໍ່ອີລອນ ມັສ ເນາະ ຄືມາວາງແຜນໄວ້ວ່າ ຖ້າອາເມລິກາແຕກ ຂ້ອຍຈະໄດ້ຈັກລັດມາເປັນຜູ້ນຳ. ເພາະດຽວນີ້ຊິໃຫ້ອີລອນ ມັສ ເປັນປະທານາທິບໍດີ ມັນເປັນໄປບໍ່ໄດ້ຢູ່ແລ້ວ ຄັນບໍ່ແຕກແຍກອອກຈາກກັນແລ້ວຈຶ່ງໄປເປັນເນາະ. ອັນນີ້ບໍ່ແມ່ນຄວາມລັບຫຍັງໝົດເນາະ ແລ້ວກໍບໍ່ມີໃຜເວົ້າສູ່ຟັງອີກ ຄິດເອົາ ນັ່ງໄປມັນເຫັນໄປເນາະ ສະພາບອັນນີ້. ສະນັ້ນແຫຼະ ນຳມາເບິ່ງຝຣັ່ງ ມັນກໍວຸ່ນວາຍແລ້ວ ເພາະວ່າບັນດາເຈົ້ານາຍທັງຫຼາຍທີ່ພາກັນເສບຢາເສບຕິດນະ ທີ່ເຂົາລາກມາຕັ້ງນະ ທີ່ເຂົາຈ້າງເອົາຄະແນນໃຫ້ເປັນນະ ມັນກໍບໍ່ຍອມອອກຈາກຕຳແໜ່ງ ບໍ່ຍອມອອກ. ເພາະຄັນອອກຈາກຕຳແໜ່ງມັນຕາຍໂລດ ໄປເຂົ້າກົດໝາຍໂລກມາແລ້ວມັນຕາຍໂລດພວກນີ້ນະ. ເວົ້າເລື່ອງຢາເສບຕິດ ບໍ່ທັນໄດ້ເວົ້າເລື່ອງອື່ນເທື່ອ ບໍ່ທັນເວົ້າເລື່ອງການບໍລິຫານຜິດພາດ ບໍ່ທັນໄດ້ເວົ້າເລື່ອງຫຍັງເນາະ ເວົ້າເລື່ອງຢາເສບຕິດນີ້ມັນກໍຕິດຄຸກແລ້ວ. ແມ່ນໃຜອີກ? ນາຍົກອີຕາລີກໍຄືກັນ ໄປໃສກໍຖູຫູດັງແບບເຂົາຖູ. ພວກແນວນີ້ນີ້ແມ່ນພວກຢາເສບຕິດທັງໝົດ ບໍ່ແມ່ນພວກເປັນຫວັດເປັນໄອຫຍັງ. ມາກຣອນນີ້ແຮ່ງບໍ່ເວົ້າເລີຍ ທຸກເວທີມັນສີໃຫ້ເບິ່ງເລີຍເນາະ. ສະນັ້ນ ເຊເລັນສກີແມ່ນໃຜ? ແລະແມ່ນໃຜສະໜັບສະໜູນເຊເລັນສກີ? ມາເຟຍທັງໝົດ ຍົກຍໍປໍປັ້ນກັນຂຶ້ນມາພາຍໃຕ້ການບັນຊາຂອງອາເມລິກາ. ມາມື້ນີ້ທຣຳບອກວ່າຕ້ອງເອົາມັນໜີ ເພາະວ່າຄັນມັນບໍ່ໜີຫັ້ນນະ ໂລກຕາເວັນຕົກຈະລົ້ມສະຫຼາຍ ເພາະຣັດເຊຍບໍ່ເຈລະຈາແລ້ວ. ຣັດເຊຍເວົ້າຊັດເຈນແລ້ວ ບໍ່ເຈ ມັນຊິເຈໄປຫຍັງ? ເຈກັບຟາດຊິດ. ສຳລັບຟາດຊິດມີແຕ່ຂ້າຖິ້ມທັງນັ້ນ. ຜູ້ໃດມາຮ່ວມມືຟາດຊິດຕ້ອງຂ້າຖິ້ມ. ສະນັ້ນທຣຳເຫັນແລ້ວ ລວມຕົວທັງອາເມລິກາ, ອັງກິດ, ຝຣັ່ງ, ເຢຍລະມັນ ຕໍ່ໃຫ້ເບິດຊາດເອີຣົບຫັ້ນ ແລ້ວກໍອາຊີບາງປະເທດ ຮວມຕົວກັນໂລດ. ເຂົາອ່ານແລ້ວວ່າເຂົາບໍ່ຊະນະຣັດເຊຍໄດ້. ອັນນີ້ບໍ່ທັນໄດ້ເວົ້າວ່າພັນທະມິດຂອງຣັດເຊຍຮ່ວມຕື່ມເດ້. ຂໍແຕ່ຣັດເຊຍປະເທດດຽວ ເຂົາກໍເອົາຊະນະບໍ່ໄດ້ແລ້ວ. ສະນັ້ນທຣຳຈຶ່ງບອກວ່າ ຊັ້ນລະ ເອົາບັກເຊເລັນສກີນີ້ໜີ ບໍ່ໃຫ້ມັນຢູ່ຕໍ່ ໃຫ້ຄົນທີ່ນິຍົມຣັດເຊຍຂຶ້ນມາ. ອັນນີ້ແມ່ນແຜນຂອງເຂົາທັງໝົດ. ເພື່ອຫຍັງ? ເພື່ອເຂົາຢາກສະຫງົບເນາະ. ບໍ່ໃຫ້ເວົ້າອີກເລື່ອງວ່າຄວ່ຳບາດ, ບໍ່ໃຫ້ເວົ້າອີກວ່າເລື່ອງວ່າເປັນປໍລະປັກກັບຣັດເຊຍອີ່ຫຍັງຕ່າງໆ, ບໍ່ໃຫ້ເວົ້າ. ດຽວນີ້ມີຫຼາຍປະເທດນີ້ເປັນປໍລະປັກນີ້, ໂດຍສະເພາະແຖວບານຕິກນີ້ ອອກຮ່າງກົດໝາຍຫ້າມເວົ້າພາສາຣັດເຊຍ, ຫ້າມໃຊ້ພາສາຣັດເຊຍ. ແລ້ວບັນດາສະມາຊິກສະພາຂອງລັດຖະສະພາຢູ່ໃນອັນບັນດາສາມປະເທດບານຕິກ ເກືອບເຄິ່ງໜຶ່ງແມ່ນຄົນຣັດເຊຍ ທີ່ເຂົາເວົ້າປະຈຳຢູ່ໃນຄອບຄົວເປັນພາສາຣັດເຊຍ, ແຕ່ວ່າເຂົາເວົ້າໄດ້ບໍ່ພາສາອັນຂອງເຜົ່າຫັ້ນ? ເວົ້າໄດ້, ເຂົາກໍເວົ້າໄດ້, ແຕ່ກຸ່ມຂອງຄົນຣັດເຊຍທີ່ເຄີຍແຕກອອກຈາກອະດີດສະຫະພາບໂຊວຽດ ເວົ້າພາສາຣັດເຊຍ, ບໍ່ແມ່ນແຕ່ຄົນຣັດເຊຍ, ຈັກຄົນກາຊັກສະຖານ, ຈັກຄົນຕາຈິກິສຖານ, ຈັກຄົນອາເມນີ, ຈັກຄົນອັນນ່າ ອາເຊີໄບຊານ ທີ່ວ່າເຄີຍດຳລົງຊີວິດຢູ່ຮ່ວມກັນຫັ້ນ ເຂົາໃຊ້ພາສາຣັດເຊຍ. ສະນັ້ນ ໂຕນີ້ເຮັດໃຫ້ເກີດຂໍ້ຂັດແຍ່ງພາຍໃນກອງປະຊຸມສະພາ, ແທນທີ່ຊິເວົ້າວ່າ ເຮົາມີສອງພາສາ ສາມພາສາ ໃຫ້ເວົ້າໄດ້ເບິດທຸກພາສາ. ອັນນີ້ຄືອິດສະຫຼະພາບຂອງຄົນທີ່ຈະໃຊ້, ຄືປະຊາທິປະໄຕອັນໜຶ່ງທີ່ສະແດງໃຫ້ເຫັນບົດບາດຂອງປະຊາທິປະໄຕ. ແຕ່ເປັນຫຍັງບັດນີ້ມາກຳຈັດປະຊາທິປະໄຕ? ພັດປະກາດຕົວເອງວ່ານີ້ໄປນຳອາເມລິກາ ມີປະຊາທິປະໄຕ ມີສິດທິມະນຸດ. ບັດນີ້ໃນສະພາຕົວເອງພັດກຳຈັດເບິດທຸກຢ່າງ. ເຮັດໃດ? ຣັດເຊຍບໍ່ໃຫ້ເວົ້າ, ບັດອັງກິດມັນປະສະບາຍ, ໃຫ້ມີໂຮງຫອກໂຮງຮຽນ, ໃຫ້ມີຫຍັງທັງໝົດ. ນີ້ ສະນັ້ນປະຊາຊົນເຂົາກໍອອກມາຕໍ່ຕ້ານດຽວນີ້. ເຂົາເຫັນແລ້ວ, ເຂົາບອກ ເຂົາເຫັນແລ້ວວ່າເບິດໂລກອັນນີ້ ເຂົາເລີ່ມເຫັນແລ້ວ, ເພາະວ່າແຜ່ອັນຂ່າວຕ່າງໆທີ່ໄປຈາກຣັດເຊຍນີ້ ມັນເລີ່ມ ຄົນເລີ່ມເຫັນ. ບໍ່ໄດ້ຊັ້ນນະ, ພວກເຮົາຕ້ອງອອກຕໍ່ຕ້ານ. ບຸນກາຣີກໍອອກມາຕໍ່ຕ້ານລັດຖະບານທີ່ສໍ້ໂກງ. ແຕ່ເກົ່ານີ້ເວົ້າວ່າມີປະຊາທິປະໄຕ, ມີສິດທິມະນຸດ, ແຕ່ມາມື້ນີ້ພັດບອກວ່າ ປະຊາຊົນຕ້ອງໄປນຳຕົວເອງບັນຊາ. ບັດປະຊາຊົນເບິ່ງພັດວ່າ ອ້າວ ນາຍນີ້ມີເຮືອນເປັນ 10 20 ຫຼັງ, ມີລົດເປັນ 10 20 ຄັນ, ມີເງິນຝາກຢູ່ປະເທດນັ້ນປະເທດນີ້ເຕັມ, ບາງຄົນມີຮອດສາມພາສປອດ. ແລ້ວມັນຊິຮັກຊາດໄດ້ແນວໃດຄົນແນວນັ້ນເນາະ? ປະຊາຊົນເຂົາກໍອອກມາໄລ່ຢຽບໄລ່ເຕະໄປແລ້ວບາດນີ້. ຕຳຫຼວດຫ້າມຫຼາຍກໍຫ້າມບໍ່ໄດ້. ແນປືນໄປພັດແມ່ນພໍ່ແມ່ຕົວເອງ, ແມ່ນອ້າຍນ້ອງຕົວເອງ, ແມ່ນພີ່ນ້ອງຕົວເອງ. ໂຢ ກໍກັ້ນໄວ້ຕາມກົດໝາຍຫັ້ນແຫຼະເນາະ, ເພື່ອບໍ່ໃຫ້ທຳລາຍຊື່ໆ. ແຕ່ໃນຄວາມເປັນຈິງແລ້ວ ເຂົາກໍຢາກຢຽບເອງຫັ້ນແຫຼະ ເພາະໂກງ, ໂກງຈົນປະເທດຊາດຊິລົ້ມສະຫຼາຍແລ້ວ. ມາຕຳຫຼວດຜູ້ມັນໄປຮັກສາ ເຮືອນຢູ່ມັນກໍຍັງບໍ່ມີ, ລູກເມຍມັນບາງເທື່ອເຂົ້າກິນກໍຍັງໄປຢືມຊື້ ຢືມອັນນັ້ນຜູ້ນີ້ຜູ້ນີ້ມາ, ສຸດທ້າຍມາເຮັດໃດ? ມື້ໃດສຽງປືນແຕກ ເຂົາຍິງຖິ້ມເອງເລີຍເນາະ, ເຂົາບໍ່ຮັກສາພວກນີ້. ມັນເປັນແນວນັ້ນໃດ. ສະນັ້ນແຫຼະ ປະທານາທິບໍດີປູຕິນຈຶ່ງບອກວ່າ ພວກເຮົາຕ້ອງຮ່ວມແຮງຮ່ວມໃຈ, ຣັດເຊຍເຮົານີ້ຕ້ອງຍອມເສຍສະຫຼະ ເພື່ອຄວາມຍຸຕິທຳໃຫ້ແກ່ໂລກ. ສະນັ້ນປະເທດໃດກໍຢ່າທີ່ເຂົ້າມາໃນກຸ່ມເຮົານີ້ແຫຼະ ຕ້ອງເຮັດນຳກັນ, ຕ້ອງຕັ້ງໃຈນຳກັນ. ຊິເຮັດເປັນນົກສອງຫົວບໍ່ໄດ້, ຄືອິນເດຍເນາະ. ອິນເດຍນີ້ເວົ້າຊື່ໆແຫຼະ, ໂຄງການໃດກໍຢ່າທີ່ຣັດເຊຍເຮັດກັບບັນດາປະເທດບຣິກ, ອິນເດຍນີ້ຢາກຄັດຄ້ານໂລດ. ເພາະອິນເດຍມັນ ຄັນຊິເວົ້າແລ້ວ ປະເທດທີ່ມີສາສະໜາກໍເປັນສາມສີ່ພັນສາສະໜາ, ຄັນວ່າການເມືອງກໍມີເປັນຮ້ອຍໆຂົ້ວເນາະ, ມັນລະບໍ່ເຂົ້າກັນ. ບາດນີ້ຕົວເອງມານັ່ງເປັນລັດຖະບານ ມັນກໍບໍ່ແມ່ນວ່າມີສຽງດຽວ, ມີເປັນຮ້ອຍສຽງຢູ່ໃນຫັ້ນເປັນຂອງຜູ້ອື່ນ. ສະນັ້ນຕ້ອງໄດ້ປະຕິບັດຕາມເຂົາ. ຄັນເຮັດຕາມເຂົານີ້ ມັນມາຂັດໃຈບ່ອນທີ່ຕົວເອງຈະຮ່ວມມືເນາະ. ເປັນແນວນັ້ນເດ້. ຄັນເປັນແນວນີ້ແລ້ວຊິເຮັດແນວໃດບາດນີ້? ຣັດເຊຍກໍບອກວ່າ ຄັນເຈົ້າເປັນແນວນີ້ນີ້ນະ ກໍບໍ່ຄວນຢູ່ໃນກຸ່ມ, ອອກໂລດ. ປະເທດໃດກໍມີເນາະ ຢາກເຂົ້າມານີ້ ພ້ອມທີ່ຈະເຮັດນຳກັນນີ້. ຄັນເຈົ້າອອກໄດ້ ເຈົ້າກໍອອກເນາະ, ແລ້ວຕໍ່ໄປນີ້ສຽງຂອງເຈົ້າເຂົາກໍຈະບໍ່ນັບອີກ, ເພາະວ່າເຈົ້າບໍ່ໄດ້ຢູ່ໃນກຸ່ມ. ຄັນວ່າເຈົ້າອອກ, ຖ້າວ່າເຈົ້າຢາກຢູ່ ເຈົ້າຕ້ອງປະຕິບັດຕາມເນາະ, ບໍ່ແມ່ນຊິມານັ່ງຂັດໝົດ, ໂອ້ ເງິນໂດລາບໍ່ໃຫ້ຂ້ອຍໃຊ້ບໍ່ໄດ້, ຂ້ອຍຕ້ອງໃຊ້. ກໍຍັງບອກເລີຍວ່າເອົາເງິນຣູປີ ແລ້ວປະເທດຕົວເອງບໍ່ມີວ່າຣູປີຫັ້ນ, ເປັນຫຍັງຈຶ່ງຊິເອົາໂດລາມາເວົ້າຄືເກົ່າ? ເຈົ້າກໍເອົາຣູປີ, ຂ້ອຍກໍເອົາຣູເບິນ, ຈີນກໍເອົາເງິນຢວນ. ເງິນສາມອັນເຮົານີ້ເວົ້າກັນເອງ, ຄ້າຂາຍກັນເອງ. ອັນນີ້ເຈົ້າພັດຍັງແລ່ນໄປຫາເງິນໂດລາ, ບໍ່ໄດ້, ບໍ່ມີໂດລາບໍ່ໄດ້, ບໍ່ໄດ້ກໍອອກເທົ່ານັ້ນແຫຼະເນາະ. ສະນັ້ນຈີນກັບຣັດເຊຍນີ້ປຶກສາຫາລືກັນແລ້ວ. ພໍແຕ່ວ່າມື້ໃດເປີດປະຊຸມນີ້ ຊິໄດ້ຖາມອິນເດຍຄັກແນ່ ຊິຢູ່ ຫຼືຊິໄປ, ຄັນຢູ່ກໍຕ້ອງໄດ້ປະຕິບັດຕາມໂຕນີ້. ເພາະວ່າເຮົາເຮັດອັນນີ້ຂຶ້ນມາເພື່ອຫຍັງ? ເພື່ອຫຼີກລ່ຽງການໃຊ້ໂດລາ. ດຽວນີ້ບໍ່ທັນປະກາດຍົກເລີກຍ້ອນຫຍັງ? ກໍຍ້ອນມີອັນຄ້າອັນຂາຍກັນ, ແຕ່ບໍ່ແມ່ນວ່າຄ້າຂາຍກັນເອງຫັ້ນນະ ຊິເອົາໂດລາມາເວົ້າ, ມັນບໍ່ແມ່ນແນວ. ອັນນີ້ໂດລາຂ້ອຍໃຊ້ກັບອາເມລິກາ, ຖ້າວ່າຂ້ອຍຍັງມີການຄ້າກັບອາເມລິກາແສນລ້ານ, ຂ້ອຍກໍຮັກສາຕົວເລກຕົວນັ້ນໄວ້ແສນລ້ານພໍເນາະ. ໃຊ້ກັບຊາອຸດີອາຣາເບຍ ກໍເອົາເງິນຊາອຸດີອາຣາເບຍ, ບໍ່ເອົາໂດລາມາເວົ້າ. ສະນັ້ນອາເມລິກາດຽວນີ້ມັນກໍແລ່ນໄປຫາຊາອຸ, ບີບຄໍຊາອຸ, ເຈົ້າຕ້ອງເວົ້າເປັນໂດລາເປັນຫຍັງຄືເກົ່າ, ຄັນບໍ່ຊັ້ນຂ້ອຍຊິຖະຫຼົ່ມເຈົ້າ. ຊາອຸມັນປະເທດນ້ອຍໆເນາະ, ມັນກໍຢ້ານ, ມັນກໍຈຳເປັນໄດ້ເຮັດໄປຕາມກ່ອນ, ເຮັດໄປຕາມກ່ອນ. ສະນັ້ນແຫຼະ ຣັດເຊຍກໍບໍ່ສົນໃຈແລ້ວພວກນີ້ບັດນີ້, ຫັນໄປຫາອີຣານແລ້ວ. ເພາະວ່າເປັນປະເທດທີ່ເຂັ້ມແຂງຢູ່ແລ້ວ, ຮ່ວມມືຮອບດ້ານຢູ່ແລ້ວເນາະ. ເມື່ອພວກນີ້ບໍ່ຢາກໃຫ້ຄວາມຮ່ວມມືກໍຖືວ່າບໍ່ເປັນຫຍັງເນາະ, ຢາກໄປນຳອາເມລິກາເຊີນເລີຍ, ເພາະວ່າຕອນຂ້ອຍໄປຢ້ຽມຢາມເຈົ້າກໍຮັບຂ້ອຍຢ່າງສົມກຽດ. ແຕ່ມື້ນີ້ຄັນເຈົ້າຢາກອອກຈາກຂະບວນການໂຕນີ້ກໍອອກໄປເລີຍເນາະ. ເພາະຢາກບໍ່ຢາກ ເສັ້ນທາງສາຍໄໝທີ່ຣັດເຊຍກັບຈີນຈະສ້າງໄປນີ້ນະ ມັນກວມໝົດທຸກປະເທດຢູ່ແລ້ວ, ໂດຍສະເພາະຊາດອາຣັບທັງຫຼາຍ ທີ່ເຄີຍເປັນຄູ່ຄ້າຢູ່ໃນເສັ້ນທາງສາຍໄໝເສັ້ນນີ້ເນາະ, ພຸ້ນແຫຼະ ຈົນຮອດອາຟຣິກາພຸ້ນແຫຼະ. ສະນັ້ນໃຜບໍ່ເຂົ້າຮ່ວມຂະບວນການໂຕນີ້ນະ ກໍຖືວ່າຕົກໄປເນາະ, ແລ້ວຢ່າມານຳຫຼັງເດ້. ໃນເມື່ອເວລາລົ້ມຈົມແລ້ວຈຶ່ງຊິມານະ ບໍ່ໄດ້. ດຽວນີ້ຣັດເຊຍເຮັດໃຫ້ເຫັນແລ້ວ, ຊາດຕາເວັນຕົກນະ ພາກັນສຸມຫົວກັນ, ໂດຍສະເພາະອັງກິດ ສຸມຫົວໃນການ ເອີ້ນວ່າທຳລາຍດ້ານຫຼັງຂອງຣັດເຊຍ. ແຕ່ວ່າສິ່ງໂຕນີ້ນີ້ນະ ຂ່າວກອງຂອງຣັດເຊຍຮູ້ໝົດແລ້ວ, ຄວບຄຸມພວກນີ້ນີ້ໄວ້ຢູ່ໃນອົງກອນຂອງໂຕເອງເລີຍ. ມີແຕ່ວ່າຮອດເວລາ ຮອດຍາມ ຮອດທີ່ຈະມີເຫດການໃດໜຶ່ງຂຶ້ນ ໂດຍທີ່ໂລກນີ້ບັງຄັບ ໜຶ່ງ ໃຫ້ເຈລະຈາ, ສອງ ໃຫ້ເຂົ້າໂຕະນັ້ນໂຕະນີ້, ຣັດເຊຍກໍເຮັດໂລດ, ປ່ອຍມັນບຶມໄປເລີຍສູ ເຮັດ. ຄືຂ້າພະເຈົ້າເຄີຍເວົ້າມາຫັ້ນແຫຼະ, ບຶມສຸດແລ້ວມັນບໍ່ແມ່ນຍົນທີ່ໃຊ້ການໄດ້, ເພາະອັນຍົນທີ່ວ່າໃຊ້ການດີໆຫັ້ນນະ A50 ຈອດຢູ່ຫັ້ນນະ ເປັນຫຍັງມັນບໍ່ທຳລາຍ? ເຫັນບໍ່? ຄັນທີ່ມັນທຳລາຍຢູ່ຂ້າງຫັ້ນແຫຼະ, ຫ່າງອອກໄປຫັ້ນ 50 ແມັດໜຶ່ງ ກໍບໍ່ໄດ້ໄກ. ແລ້ວເປັນຫຍັງມັນບໍ່ທຳລາຍຄັນນັ້ນ ພັນສອງພັນລ້ານນີ້ ມັນບໍ່ທຳລາຍ ໄປທຳລາຍຄັນນັ້ນທີ່ບໍ່ມີຄ່າ ທີ່ຈອດໄວ້ຊື່ໆ? ອັນນີ້ແຫຼະເຮັດໃຫ້ເຫັນແລ້ວວ່າ ຣັດເຊຍຄວບຄຸມໝົດແລ້ວ ລະບົບການເຄື່ອນໄຫວທາງໃຕ້ດິນຂອງພວກຕາເວັນຕົກ. ແຕ່ວ່າພວກຕາເວັນຕົກຍັງບໍ່ຮູ້ວ່າການເຄື່ອນໄຫວໃຕ້ດິນຂອງຣັດເຊຍຢູ່ໃນແຕ່ລະປະເທດມັນເປັນແນວໃດ. ອັນນີ້ຕາເວັນຕົກຍັງບໍ່ຮູ້ເລີຍ ເພາະວ່າເຂົ້າໄປແບບນັກລົງທຶນ, ເຂົ້າໄປແບບຄົນເຮັດວຽກເຮັດງານ, ເປັນຜູ້ຮັບຈ້າງອັນນັ້ນອັນນີ້ໄປ, ເຂົ້າໄປທຸກຮູບແບບ. ເຫັນບໍ່? ອັງກິດກໍບໍ່ຮູ້. ທີ່ຈິງເລື່ອງເຄື່ອນໄຫວໃຕ້ດິນອັງກິດນີ້ກໍເກັ່ງ, ແຕ່ວ່າມາມື້ນີ້ນີ້ອ່ອນແລ້ວເນາະ. ເຮືອກຳປັ່ນດຳນ້ຳຂອງອັງກິດ ລົງທຶນໄປຈັກເທົ່າໃດພັນລ້ານ, ສຸດທ້າຍໄປມຸດນ້ຳບໍ່ໄດ້. ຍ້ອນຫຍັງ? ກໍຍ້ອນໜ່ວຍໃຕ້ດິນເຂົານີ້ແຫຼະເຮັດ. ປະກອບແລ້ວລຽບຮ້ອຍ, ກວດກາຜ່ານເບິດຄຸນນະພາບ, ໄປມຸດນ້ຳ, ນ້ຳເຂົ້າ. ເອົ້າ ນ້ຳເຂົ້າແລ້ວໄປຖາມຫາຜູ້ມັນ ອັນຈຸດນັ້ນມັນຢູ່ໃສ? ມັນໄດ້ເງິນມັນໜີແລ້ວ ວ່າຊັ້ນ, ໜີປະເທດໃດບໍ່ຮູ້. ນີ້ ມັນເປັນແນວນັ້ນ. ເຮືອອັງກິດ ເຮືອອັນຮົບ ອອກຈາກໜ້ານ້ຳໄປບໍ່ຮອດ 3 ກິໂລ ຕາຍແລ້ວ. ອັນນີ້ເຂົາເອີ້ນວ່າ ການກະທຳຂອງເຂົາຫັ້ນນະ ມັນຖືກຕອບກັບເນາະ, ຖືກຕອບໂຕ້ໂດຍທີ່ເຂົາບໍ່ຮູ້ສຶກໂຕ, ເຂົາບໍ່ຮູ້ສຶກໂຕ. ດຽວນີ້ຄືກັນນີ້ ສົ່ງຍົນຮົບມານີ້ ເອົາຍົນຮົບລຸ້ນເກົ່າຫັ້ນມາ, ຣັດເຊຍກໍເບິ່ງເນາະ, ມັນຊິເອົາມາເຮັດຫຍັງລຸ້ນນັ້ນ? ເຢຍລະມັນສົ່ງມາ 50 ຄັນຫວ່າງແລ້ວ ຕັ້ງລຸ້ນໃຫຍ່ຢູ່. ແຕ່ສະໄໝພຸ້ນແຫຼະ ຫຼັງສົງຄາມໂລກຄັ້ງທີສອງພຸ້ນແຫຼະເອົາມາ. ຜູ້ຮັບກໍຮັບເດ້ ເພາະມັນເປັນເງິນ, ມັນບໍ່ເປັນຫຍັງໝົດ. ຕີລາຄາໃຫ້ຄັນໜຶ່ງ 10 ລ້ານ, 50 ຄັນກໍ 50 ລ້ານ. 50 ລ້ານນີ້ກູເອົາເຄິ່ງໜຶ່ງ, ມຶງເອົາໄປຫັ້ນ ມຶງກໍໄດ້ລົດໄປແລ້ວເດ້. ທີ່ມຶງຊິຕີຄັນລະລ້ານກໍເລື່ອງຂອງມຶງລະ, ມຶງກໍໄປປັນກັນ. ເຂົາເຮັດກັນແນວນັ້ນຄູ່ມື້. ແຕ່ພວກບໍ່ຮູ້ອີໂໜອີເໜ່ຍັງພາກັນໄປຕາຍ, ກໍບໍ່ແມ່ນສະໝັກໃຈໄປຕາຍດອກ. ເພາະວ່າລູກປືນມັນບໍ່ເບິ່ງໜ້າໃຜເນາະ ວ່າ ໂອ້ ເຈົ້າເປັນຄົນຖືກບັງຄັບມາ ຫຼືເປັນຄົນສະໝັກມາ ມັນບໍ່ກ່ຽວ ໄປຊື່ໃຜມັນຜູ້ນັ້ນຕາຍ. ສະນັ້ນແຫຼະ ຊາວອຸກຣາຍນານະ ຫຼືວ່າຊາວເອີຣົບ ທີ່ຖືກຫຼອກລວງເຂົ້າມານະ ພາກັນມາຕາຍ. ສົບທະຫານທີ່ຣັດເຊຍເກັບໄດ້ ມັນຍັງບໍ່ໄດ້ 3% 4% ຊ້ຳ. ເຈລະຈາຢູ່ອັນຕຸລະກີເນາະ ກໍຖືວ່າເວົ້າເລື່ອງການແລກປ່ຽນສົບທະຫານ ເວົ້າວ່າສະເຫຼີຍເສິກ 1000 ຄົນ ອຸກຣາຍນາບໍ່ມີຮອດ 1000 ເອົາປະຊາຊົນມາເຕີມໃສ່ ຜູ້ທີ່ເຂົ້າໄປເອົາເປັນຕົວປະກັນເນາະ. ອັນນີ້ເວົ້າມາເທື່ອໜຶ່ງແລ້ວ ບາດນີ້ເອົາສົບກໍບໍ່ຮອດ 1000 ເນາະ. ແຕ່ຣັດເຊຍວ່າຮອດຫຼືບໍ່ຮອດກໍຢ່າ ບໍ່ເປັນຫຍັງ ຂ້ອຍຈະເອົາໃຫ້ 6000 ຊຸດນີ້. ເປັນແນວໃດລະ? ຄັນສົ່ງສົບ 6000 ນັ້ນນະ ຕ້ອງໄດ້ໄປຝັງ ຕ້ອງໄດ້ເຮັດພິທີການ ຕ້ອງໄດ້ເອົາເງິນຈ່າຍຄ່າຫົວໃຫ້ຄອບຄົວເຂົາ. ຄັນຜູ້ລະ 9 ລ້ານກຣີເວັນ ຄູນເອົາໄໝ 6000 54,000 ລ້ານ. ເອົາ ຄັນມາຫານໃສ່ໂດລາກໍບໍ່ແມ່ນໜ້ອຍແລ້ວ ຫຼາຍພັນລ້ານ. ສະນັ້ນ ເຊເລັນສກີກໍບໍ່ຮັບແລ້ວ ເພິ່ນຊິໄດ້ຈົກຖົງເດ້ບາດນີ້ ຊິເອົາເງິນມາແຕ່ໃສລະບາດນີ້? ບໍ່ຮັບ ບໍ່ຮັບກໍສະແດງໃຫ້ເຫັນວ່າເຈົ້າບໍ່ມີມະນຸດສະທຳ ສະແດງໃຫ້ເຫັນວ່າເຈົ້ານີ້ບໍ່ມີຄວາມອິດູກູນາທະຫານໂຕເອງທີ່ໄປຕາຍເພື່ອໂຕເອງຫັ້ນນະ. ແລ້ວເພິ່ນເວົ້າວ່າເຂົາໄປເສຍສະຫຼະເພື່ອຊາດ ເພື່ອປະຊາຊົນ ແຕ່ບັດເຂົາຊິເອົາສົບກັບມາ ເພິ່ນວ່າບໍ່ເອົາ. ມັນເປັນແນວໃດລະບາດນີ້? ສະແດງໃຫ້ເຫັນວ່າເຂົາເຮັດເພື່ອເງິນທັງນັ້ນ ເຂົາບໍ່ໄດ້ເຮັດເພື່ອມະນຸດສະທຳ ບໍ່ໄດ້ເຮັດເພື່ອປະຊາຊົນ ບໍ່ໄດ້ເຮັດເພື່ອປະເທດຊາດ. ດຽວນີ້ຫຼາຍຄົນກໍອອກມາເວົ້າແລ້ວ ໂດຍສະເພາະນັກການເມືອງເກົ່າຂອງອຸກຣາຍນາອອກມາເວົ້າເອງແລ້ວ. ລັດຖະບານຂອງເຊເລັນສກີນີ້ພາກັນຂາຍຊາດກິນຈົນໝົດແລ້ວ ໂດຍບໍ່ເບິ່ງປະຊາຊົນເລີຍ. ຜູ້ໃດຢູ່ຕຳແໜ່ງໃດມີກິນແລ້ວແມ່ນຂາຍເອົາເງິນ ເຫັນບໍ່? ສະນັ້ນເງິນຊ່ວຍເຫຼືອທີ່ວ່າມາສ້າງສາພັດທະນາ ອະນຸມັດໂດຍເອີຣົບ ອະນຸມັດໂດຍອາເມລິກາ ອະນຸມັດໂດຍອົດສະຕຣາລີ ຫຼືວ່າຍີ່ປຸ່ນ ບໍ່ມີໄດ້ສ້າງໄດ້ສາດອກ. ເຂົາເອົາມາປັນກັນ. ຈັກໜ້ອຍເຂົາກໍເປີດປະຊຸມ ເກົາຫຼີໃຕ້, ຍີ່ປຸ່ນ, ອົດສະຕຣາລີ, ຝຣັ່ງ, ອັງກິດ ອີ່ຫຍັງຕ່າງໆ ເຢຍລະມັນ ໂຮມໂຕກັນໝົດ 20-30 ປະເທດຫັ້ນ ມາກໍມາຫານກັນແລ້ວບາດນີ້ ຕົວເລກຂອງເງິນຂອງແຕ່ລະປະເທດທີ່ເຂົ້າຊ່ວຍເຫຼືອ ເພາະວ່າຜ່ານສະພາເບິດແລ້ວເດ້. ໂອ້ ສະພາເຈົ້ານີ້ໄດ້ແຕ່ 2 ລ້ານ ສົ່ງຄືນເຈົ້າ 200,000 ເຫຼືອນັ້ນເອົາເຂົ້າມາໄວ້ນີ້. ສະພາຜູ້ນີ້ ໂອ້ 2,000 ລ້ານ ເຈົ້າກໍເອົາໄປ 200 ລ້ານ ເຫຼືອນັ້ນເອົາເຂົ້າມາໄວ້ນີ້. ເຂົາເຮັດກັນແນວນັ້ນ ເຂົາບໍ່ໄດ້ສົນໃຈວ່າປະຊາຊົນຊິມີຢູ່ມີກິນ ປະຊາຊົນຊິທຸກຊິຍາກ ແລ້ວມັນຈຶ່ງເຮັດໃຫ້ຂະບວນການຕ່າງໆຢູ່ໃນເອີຣົບລຸກຮືຂຶ້ນ ເຫັນບໍ່? ບັນດາພວກສໍ້ໂກງທັງຫຼາຍບໍ່ຮູ້ທາງຊິໄປບາດນີ້ ໄປປະເທດໃດລະ? ຖາມແດ່ ຊິໄປຢູ່ປະເທດໃດ? ໃນເມື່ອມັນເປັນແນວນີ້ ແມ້ແຕ່ກະໂຕລັດຖະບານເຂົາເອງທີ່ວ່າກຽມຈະຮັບຄົນອົບພະຍົບ ມັນກໍຮັບບໍ່ໄດ້ແລ້ວ ໄລ່ໜີແລ້ວ. ດຽວນີ້ຄືອາເມລິການີ້ໄລ່ໜີແລ້ວ ຕັ້ງກອງທັບຂຶ້ນ ຕັ້ງຕຳຫຼວດຂຶ້ນ ເພື່ອໄລ່ພວກນີ້ ເພື່ອຈັບພວກນີ້ ຂະຈັດພວກນີ້ຖິ້ມ ເພາະເຂົາເອງກໍບໍ່ພໍຢູ່ພໍກິນແລ້ວ ມັນວຸ່ນວາຍໄປທົ່ວປະເທດແລ້ວ. ສະນັ້ນສົງຄາມໂຕນີ້ມັນເກີດແນ່ນອນ ສົງຄາມປະຊາຊົນ. ຜູ້ທີ່ກຽມແຍ່ງອຳນາດ ມັນກໍແນ່ນອນ ມັນຕ້ອງທຸ່ມເງິນທີ່ມັນຫາມາໄດ້ຜ່ານມາ ຈ້າງເລີຍ ເຄື່ອນໄຫວສູ ເຮັດມັນວຸ່ນວາຍ ບັດກູມາເປັນແລ້ວຈຶ່ງຄ່ອຍແກ້ໄຂ. ເຂົາເຮັດກັນແນວນັ້ນ ສະນັ້ນມັນຈະບໍ່ມີຄວາມສະຫງົບສຸກບາດນີ້. ຣັດເຊຍເຂົ້າໄປແຊກບໍ່? ໂອ້ ບໍ່ ຢ່າຫົວມັນ ໃຫ້ເຂົາເຮັດກັນກ່ອນເນາະ. ຊ້ຳບໍ່ພໍ ດຽວນີ້ປະເທດເຂົາເອງຫັ້ນວຸ່ນວາຍບໍ່ແລ້ວ ພັດມາສະເໜີຣັດເຊຍວ່າຢາກສ້າງຕັ້ງກອງກຳລັງຂອງສະຫະປະຊາຊາດໃຫ້ເຂົ້າໄປຢູ່ໃນອຸກຣາຍນາ. ຣັດເຊຍວ່າ ແລ້ວກອງສະຫະປະຊາຊາດມາເຮັດຫຍັງ? ເພາະວ່າດຽວນີ້ມີແຕ່ໂຈນຢູ່ຫັ້ນນະ. ຄັນເຈົ້າຊິມາປາບໂຈນ ຂ້ອຍປາບແລ້ວ ເຈົ້າບໍ່ຕ້ອງມາກໍໄດ້ ບໍ່ຕ້ອງໃສ່ໝວກສີຟ້າມາເນາະ. ດຽວມັນຊິຖືກລູກປືນຂ້ອຍ ເພາະວ່າຂ້ອຍຍິງໄປທາງໜ້າ ຂ້ອຍບໍ່ໄດ້ຍິງກັບຫຼັງ. ເຈົ້າມາຢູ່ຫັ້ນກໍຖືວ່າເຈົ້າຢູ່ໃນລູກປືນຂອງຂ້ອຍຄືກັນເນາະ. ຄັນເຈົ້າຢາກມາຫັ້ນນະ ບໍ່ຕ້ອງໃສ່ໝວກ UN ສົ່ງມາໂລດ ແລ້ວມາປາບເຂົາໃຫ້ຂ້ອຍເຫັນ ປາບບັນດາຟາຊິດທັງຫຼາຍ. ເອົ້າ ດຽວນີ້ໃຜກໍເຫັນແລ້ວວ່າ ເງິນທີ່ສົ່ງໄປໃຫ້ອຸກຣາຍນາແມ່ນຖືກເຂົາໄປແບ່ງປັນກັນ. ສະນັ້ນ ທຣຳຈຶ່ງບອກວ່າ ຄັນຊັ້ນແຫຼະ ຢາກໃຫ້ມີຄວາມສະຫງົບໃນໂລກອັນນີ້ ມີແຕ່ສົ່ງບັກເຊເລັນສກີນີ້ໜີ ໃຫ້ຜູ້ໃໝ່ເຂົ້າມາ. ຖ້າແມ່ນທຣຳເລືອກມາອີກກໍບໍ່ໄດ້ອີກ ຕ້ອງແມ່ນຣັດເຊຍເລືອກເນາະ. ຄັນຣັດເຊຍເລືອກໄດ້ຜູ້ໃໝ່ມາ ແນ່ນອນຂະບວນການໂຕນີ້ຕ້ອງຖືກກວາດລ້າງບາດນີ້ ໂດຍທີ່ບໍ່ມີປະເທດໃດເບິດເວົ້າໄດ້. ຜູ້ໃດເວົ້າກໍຖືວ່າຜູ້ນັ້ນເປັນຜູ້ສະໜັບສະໜູນເນາະ. ຄືຄູ່ມື້ນີ້ແຫຼະ ຣັດເຊຍກໍບົ່ງເລີຍ ອັງກິດ, ຝຣັ່ງ, ເຢຍລະມັນ ເປັນຕົວໂຍງໃນການສະໜັບສະໜູນໂຕນີ້. ອາເມລິກາກໍເປັນຕົວພໍ່ມັນເລີຍ ພວກນີ້ຍັງເປັນຕົວເມຍເນາະ. ເປັນແນວນັ້ນ ແລ້ວຈຸດປະຕິບັດການຄືອຸກຣາຍນາ. ດຽວນີ້ອຸກຣາຍນານີ້ພະຍາຍາມລາກເອົາສາມລັດທີ່ຢູ່ບານຕິກນີ້ເຂົ້າມາອີກເນາະ. ຄັນເອົາສາມລັດນີ້ເຂົ້າມາ ສາມລັດນີ້ນະ ເວົ້າຊື່ໆແຫຼະ ປະຊາຊົນເຂົາບໍ່ໄປນຳດອກ. ມີແຕ່ການນຳທີ່ຖືກລາກມາຕັ້ງຫັ້ນແຫຼະໄປນຳ. ເພາະວ່າດຽວນີ້ອີ່ຫຍັງກໍຢ່າປະກາດ ທຸກຢ່າງປະກາດວ່າໂຕເອງຍັງ 40-50% ຍັງກິນນຳຣັດເຊຍຢູ່. ເວົ້າຊື່ ສສ ທ່ານໜຶ່ງຂອງອັນລິຕົວເນຍຍັງອອກມາເວົ້າເລີຍ ຂ້ອຍນີ້ລ້ຽງປະເທດພວກເຈົ້ານີ້ມາ ຈຶ່ງຢູ່ໄດ້ຄູ່ມື້ນີ້ ຍ້ອນຂ້ອຍໃຊ້ພາສາຣັດເຊຍນີ້ແຫຼະ ລ້ຽງພວກເຈົ້າມານີ້. ອັນພວກເຈົ້າພາກັນມານັ່ງເປັນເຈົ້າເປັນນາຍຢູ່ນີ້ນີ້ນະ ແດກຂອງຣັດເຊຍທັງໝົດ. ມີໂຕໃດອັນທີ່ມັນແດກຂອງຕາເວັນຕົກ? ເພາະວ່າຕາເວັນຕົກກໍຍັງເປັນແດກຂອງຣັດເຊຍດຽວນີ້ນະ. ອັງກິດຕົວການເລີຍ ນຳເຂົ້າເຂົ້າຈີ່ເຂົ້າຫຍັງຕ່າງໆຈາກຣັດເຊຍເບິດເນາະ ເມັດພັນພືດຫຍັງຕ່າງໆສຳລັບໄປຜະລິດເນາະ. ແລ້ວຊິວ່າໃຫ້ເຂົາຊ່ວຍເຫຼືອເຈົ້າ ມັນເຂົາຊ່ວຍຫຍັງດຽວນີ້? ເຂົາຊ່ວຍແຕ່ຄຳເວົ້າ ເຂົາຊ່ວຍແຕ່ຄຳວ່າ ເຂົາຫຼອກລວງພວກເຈົ້າ. ພວກເຈົ້າມີສະໝອງຫັ້ນ ຍ້ອນວ່າຮູ້ແຕ່ພາສາອັງກິດກັບພາສາໂຕເອງ ມີສະໝອງບໍ່ຮູ້ພາສາຣັດເຊຍ ກໍເລີຍບໍ່ມີຄວາມສະຫຼາດ. ເຂົາກໍເວົ້າປານນັ້ນພຸ້ນໃດ໋ ເຫັນບໍ່? ເພາະວ່າຣັດເຊຍນີ້ ເຂົາສອນໃຫ້ຄົນສະຫຼາດ ໃຫ້ຄົນນີ້ຮູ້ທຳມາຫາກິນ ບໍ່ແມ່ນໃຫ້ຄົນນີ້ຮູ້ສໍ້ໂກງ ບໍ່ແມ່ນໃຫ້ຄົນນີ້ຮູ້ກືນກິນອັນອື່ນທີ່ບໍ່ແມ່ນຂອງຕົວເອງ. ເຂົາສອນໃຫ້ຄົນຮູ້ຫາກິນ ມີທຳມະຊາດຢູ່ແລ້ວ ເຮັດແນວໃດຊິເອົາທຳມະຊາດມາຮັບໃຊ້ຕົວເອງ ແຕ່ບໍ່ແມ່ນຊິໃຫ້ມີຂອງຜູ້ອື່ນແລ້ວໄປເອົາຂອງຄົນອື່ນມາເປັນຂອງຕົວເອງ. ຣັດເຊຍເຂົາບໍ່ສອນແນວນັ້ນ ເຫັນບໍ່? ອັນນີ້ເປັນການຊັດເຈນເລີຍ ໂລກອັນນີ້ນີ້ນະ ຟັງຄວາມຕາເວັນຕົກ ໝາຍຄວາມວ່າໂລກຕາເວັນຕົກນີ້ສອນໃຫ້ຄົນ ບໍ່ແມ່ນໃຫ້ຮູ້ພັດທະນາ ບໍ່ໃຫ້ຮູ້ເອົາຊັບພະຍາກອນທຳມະຊາດມາຮັບໃຊ້ຕົວເອງຢ່າງຖືກຕ້ອງ ແຕ່ໃຫ້ຮູ້ວ່າຂອງຜູ້ນັ້ນຂອງຜູ້ນີ້ທີ່ມີຢູ່ໃສກໍຢ່າ ຕ້ອງຫາວິທີເຮັດແນວໃດຍຶດເອົາມາເປັນຂອງຕົວເອງ ໂດຍສະເພາະວິສາຫະກິດຂອງລັດ. ສົ່ງຄົນເຂົ້າໄປນີ້ ເພື່ອເຮັດແນວໃດໃຫ້ມັນລົ້ມຈົມ. ເຮັດໂລດ ຕອນກູມີອຳນາດ ເຮັດ ເຂົາເຮັດ ເຫັນບໍ່? ລົ້ມຈົມແລ້ວເຮັດໃດ? ຂາຍ ປະກາດໄປທົ່ວໂລກເລີຍ ໃຜຢາກຊື້ມາຊື້. ກໍຂອງເປົ້າໝາຍເຂົາມີຢູ່ແລ້ວ ເຂົາກໍສ້າງກັນມາ. ບາງທີຜູ້ມາຊື້ຫັ້ນນະເນາະ ແມ່ນບໍລິສັດທີ່ລົ້ມລະລາຍແລ້ວຢູ່ຕ່າງປະເທດ ແຕ່ເປັນຫຍັງມັນມາຊື້ໄດ້? ລັດວິສາຫະກິດ ເຫັນບໍ່? ອັນນີ້ເຂົາພາກັນເຫັນ. ໂອ້ ກໍສະແດງວ່າໝໍນີ້ມາເປັນປະທານາທິບໍດີ ໝໍນີ້ເປັນນາຍົກນີ້ ເຂົາຮ່ວມຫົວກັນ ດຶງເອົາໝໍທີ່ມັນລົ້ມລະລາຍແລ້ວມາຊື້ລັດວິສາຫະກິດຂອງປະເທດນັ້ນ ແລ້ວບໍລິຫານເປັນແນວໃດ? ໂຢ ມັນຢາກເຮັດຫຍັງມັນກໍເຮັດ ມັນຢາກທຳລາຍເຈົ້າຢູ່ແລ້ວ. ມັນຫັ້ນມີເງິນ ລູກຫຼານມັນມີເງິນ ແຕ່ມັນທຳລາຍປະເທດຂອງເຈົ້າ ໃນເມື່ອມັນໄດ້ກຳແລ້ວ. ໂຕນີ້ສັ່ງຕັດ ຄືຕົວຢ່າງເຢຍລະມັນ ສັ່ງຕັດການຊື້ກາສ ສັ່ງຄວ່ຳບາດ ສັ່ງຫຍັງທັງໝົດ ທຳລາຍເບິດ. ເພາະມັນຄຸມແລ້ວເດ້ ລັດວິສາຫະກິດພະລັງງານໄຟຟ້າ ມັນຄຸມແລ້ວ ມັນກໍຍົກລາຄາແມ່ມັນຂຶ້ນແລ້ວ ເຮັດໃຫ້ປະຊາຊົນຊິຕາຍ. ຍົກຂຶ້ນ ຍົກຂຶ້ນແລ້ວເປັນແນວໃດ? ລັດຖະບານກໍຢູ່ບໍ່ໄດ້ ຖືກປະຊາຊົນຕໍ່ຕ້ານ. ທັງໆທີ່ມັນມີແລ້ວ ຕົວເລກຕົວຜາຫຍັງມັນຊັດເຈນແລ້ວ ມັນສາມາດຮັບປະກັນໄດ້ ແຕ່ຄວາມເວົ້າຂອງເຂົາ ເຂົາກໍບໍ່ໄດ້ເວົ້າແນວນັ້ນ. ຂອງລັດບໍ່ມີຫຍັງໝົດ ເຫັນບໍ່? ມີແຕ່ຂອງເອກະຊົນດຽວນີ້ຢູ່ໃນປະເທດ. ຄັນເວົ້າແນວນັ້ນກໍສະແດງວ່າ ແລ້ວມັນໄປເປັນນາຍແນວໃດ? ເຫັນບໍ່? ອັນນີ້ເຂົາສ້າງແຜນກັນມາໝົດແລ້ວ ດ້ວຍຄວາມໂລບຂອງມວນມະນຸດນີ້ແຫຼະ ເຫັນບໍ່? ເຂົາພະຍາຍາມບີບເຂົ້າ ບີບເຂົ້າ ບີບເຂົ້າ. ສະນັ້ນ ທຣຳດຽວນີ້ເຫັນນະ ຜູ້ທີ່ສ້າງທໍ່ສົ່ງແກັສ Nord Stream 1 Nord Stream 2 ທີ່ອາເມລິກາທຳລາຍຫັ້ນແຫຼະ, ໄບເດັນທຳລາຍ. ແຕ່ທຣຳບອກວ່າ ດຽວນີ້ກູຊິໃຫ້ປະເທດອາເມລິກາຊື້ເອົາໂຄງການນີ້ ແລ້ວຂາຍໃຫ້ເອີຣົບຜ່ານທໍ່ກູ ບາດນີ້. ເອົ້າ ທັງໆເຢຍລະມັນໄດ້ລົງທຶນໃສ່ໂຕນີ້ໄດ໋. ແຕ່ວ່າເປັນຫຍັງມັນເຮັດແນວນັ້ນ? ນີ້ແຫຼະ ທຶນນິຍົມ ມັນບໍ່ເບິ່ງໜ້າໃຜໝົດ. ເຈົ້າຊິເຮັດມາດີປານໃດກໍຕາມ, ມາມື້ໜຶ່ງມັນບອກວ່າເຈົ້າຕ້ອງອອກ, ເຈົ້າບໍ່ອອກ ມັນກໍຫາເລື່ອງໃສ່, ເອົາແນວຜິດກົດໝາຍໄປໂຍນໃສ່ເຈົ້າ, ຖິ້ມໃສ່ເຈົ້າ. ທຣຳກໍຮູ້ດີເລື່ອງນີ້ ເພາະວ່າເຂົາກໍໂຍນໃສ່ມັນບໍ່ແມ່ນໜ້ອຍແຫຼະ. ເອກະສານຫຍັງຕ່າງໆຂົນໃສ່ໝົດ ມັນຜິດ, ແຕ່ວ່າສຸດທ້າຍສານຕັດສິນວ່າມັນບໍ່ເປັນຫຍັງ. ອັນນີ້ເຂົາຫຼິ້ນກັນ ເຫັນບໍ່? ບັດນີ້ລະດັບເຮົານີ້ເບິ່ງການເມືອງບໍ່ທັນຮອບໂລກນີ້ ແນ່ນອນເບິ່ງ ໂອ້ ທຣຳນີ້ມີຄວາມຜິດ, ທຣຳນີ້ອັນນັ້ນອັນນີ້ແຫຼະ ຜິດແຫຼະ. ກໍຂອງເຂົາເຮັດໃສ່ກັນ. ສະນັ້ນທຣຳຈຶ່ງບອກວ່າ ຕ້ອງໄດ້ກຳຈັດຄືເກົ່າ, ກຳຈັດເບິດອົງກອນໂຕນີ້. ກໍມັນກໍເຮັດອີ່ຫຼີ. ອົງການຕ່າງໆທີ່ວ່າຊ່ວຍເຫຼືອຕ່າງປະເທດ USAID ເປັນອົງການທີ່ສໍ້ໂກງເງິນຂອງປະຊາຊົນອາເມລິກາເອງ. ສະນັ້ນທຣຳກໍບອກວ່າປິດ ບໍ່ໃຫ້ມີ. ອົງການອະນາໄມໂລກກໍເປັນອົງການໜຶ່ງທີ່ເຮັດເພື່ອທຳລາຍຊາວໂລກ. ທຣຳກໍບອກວ່າ ຂ້ອຍຖອນໂຕ, ຂ້ອຍບໍ່ຢູ່ຮ່ວມແລ້ວ. ຖ້າມັນເຮັດແນວນີ້ເນາະ ບໍ່ໃຫ້ເງິນສະໜັບສະໜູນ ບໍ່ໃຫ້ຫຍັງ, ມັນເປັນແນວໃດລະບາດນີ້? ວຸ່ນວາຍກັນໄປໝົດບາດນີ້. ສະນັ້ນແຫຼະ ອັນນີ້ມັນເຫັນນຳກັນຊັດເຈນແຫຼະເນາະ, ການເຄື່ອນໄຫວເບື້ອງຕົ້ນຂອງເຂົາ. ເປັນຫຍັງຣັດເຊຍຈຶ່ງບອກວ່າມີປະຕິບັດການພິເສດ ແຕ່ບໍ່ໄດ້ເປີດສົງຄາມ? ຄັນວ່າປະຕິບັດການພິເສດຄືຫຍັງ? ຄືຂ້ອຍຕ້ອງຄົວຂອງຂ້ອຍນີ້ກ່ອນ, ທາງອື່ນມາບໍ່ຟ້າວເວົ້າເນາະ. ແຕ່ວ່າຢ່າມາແຕະຕ້ອງຂ້ອຍໃນຕອນຂ້ອຍຄົວຢູ່ນີ້, ມີດພ້າໜ້າຂວານຂ້ອຍມີໝົດຢູ່ໃນນີ້ນະເນາະ, ສຳລັບເຮັດວຽກນະ. ເຂົ້າມາກາຍເຂດແລ້ວແມ່ນຂ້ອຍກໍບາຍເຈົ້າຄືກັນ, ບາຍບໍ່ບາຍຫຼາຍ ຍັດເຂົ້າໄປນັ້ນ ປະຕິບັດການພິເສດໄປຕໍ່ອີກ. ອັງກິດ ຫຼື ຝຣັ່ງ ຊິຮັບໄດ້ບໍ່ ປະຕິບັດການພິເສດ? ເພາະໂອເຣຊນິກ ຫຼື ຢາສ ຫຼື ອີ່ຫຍັງຕ່າງໆ ມີບໍ່ອຶດ. ຄິດເອົາວ່າມີປະລະມະນູຮອດ 4-5 ພັນຫົວ, ໃຜຊິຮັບໄດ້ກໍຮັບ. ໃນເມື່ອມັນໝົດອັນໄປແທ້ໆ ກໍຈຳເປັນ ມັນກໍຕ້ອງໄດ້ໃຊ້, ຈຳເປັນອັນນີ້. ໃນເມື່ອມັນບໍ່ມີຫຍັງໃຊ້ແທ້ໆແລ້ວ, ໝັດສຸດທ້າຍເພື່ອໄຊຊະນະ. ແຕ່ວ່າອັງກິດມີບໍ່ອັນຍິງອອກມາ? ບໍ່ມີ. ອາເມລິກາມີບໍ່ອັນຍິງອອກມາ? ບໍ່ມີ. ເຫັນບໍ່? ຄັນບໍ່ມີແຫຼະ ເຂົາໃຊ້ຫຍັງ? ໃຊ້ຍົນ. ຍົນລຸ້ນໃດກໍ B-52 B-1 ເບຫຍັງໄປຊັ້ນແຫຼະເນາະ. ຊຶ່ງຜູ້ເຖົ້າລາວນີ້ກໍເຄີຍເວົ້າຢູ່ B-1 B-6 B-12 B-11 ຫຍັງຕ່າງໆ ກິນມາເໝິດແລ້ວ ຍັງແຕ່ B-40 ຫາເຮເລີຍກິນເນາະ. ອັນນີ້ ສະນັ້ນອາເມລິກາມັນກໍເລີຍໄດ້ແຕ່ວ່າເບຫັ້ນແຫຼະ ເບຫຍັງກໍຢ່ານະ. ທີ່ວ່າມັນວ່າທັນສະໄໝ ບໍ່ທັນສະໄໝ ກໍສຸດແລ້ວແຕ່ມັນເນາະ. ເຂົາບໍ່ມີອັນວ່າຍິງອອກຈາກຖານໄປໄດ້ 4-5 ພັນກິໂລ ມັນບໍ່ມີ. ຄັນມີມັນເຮັດແລ້ວ ມັນສະແດງແລ້ວ. ພວກນີ້ແຮ່ງມັກສະແດງ ແຮ່ງຂີ້ໂມ້ ເພື່ອເປັນຂ່າວຂອງຕົວເອງ. ສະນັ້ນລາຍການຂ່າວຕ່າງໆທີ່ເຂົາມີ ອັນເຂົາສ້າງເອົາກໍມີ ບາງເທື່ອສ້າງເອົາ. ແຕ່ວ່າຣັດເຊຍນີ້ບໍ່ສ້າງ. ມັນປະກາດວ່າຊິທຳລາຍຂົວ ເຮັດໃຫ້ມັນເລີຍ ເອົາເລີຍ ເພື່ອເປັນເງື່ອນໄຂໃນການບໍ່ປະຕິບັດຕາມຄຳສັ່ງຂອງເຂົາ. ການທຳລາຍຂົວມັນບໍ່ເທົ່າໃດໝື່ນລ້ານດອກ, ແຕ່ວ່າເຮັດໃຫ້ພວກນັ້ນໄດ້ໃຈຫັ້ນນະ ມັນເສຍຫາຍຫຼາຍແສນລ້ານ. ຄັນເຮົາເຮັດ ເອົ້າ ທຳລາຍ ມັນກໍຍັງແປງຄືນໄດ້ ໝົດເງິນບໍ່ເທົ່າໃດໝື່ນ. ແຕ່ຄັນເຮົາບໍ່ເຮັດ ບໍ່ເຮັດຕາມທີ່ເຂົາວາງແຜນໄວ້ ມັນຊິເສຍຫາຍຫຼາຍແສນລ້ານ ຫຼື ຫຼາຍລ້ານລ້ານ ໜັກກວ່າທີ່ວ່າທຳລາຍຂອງຕົວເອງນະ. ສະນັ້ນມັນກໍຕ້ອງຫຼິ້ນແຜນຊ້ອນແຜນບາດເນາະ. ດຽວນີ້ມີປະເທດໃດກ້າບອກວ່າຣັດເຊຍຕ້ອງເຈລະຈາ? ມິດເບິດ. ຮູ້ແລ້ວວ່າຣັດເຊຍບອກວ່າບໍ່ມີເຈລະຈາ, ອາເມລິກາກໍປ່ຽນທ່າທີປັບ. ເຫັນບໍ່? ຍັງແຕ່ຊາດເອີຣົບທີ່ກຳລັງເມົາຢາເສບຕິດຢູ່ຫັ້ນ. ເພາະວ່າອອກໄປກໍບໍ່ໄດ້, ຄັນອອກໄປລັດຖະບານໃໝ່ມານີ້ ພວກນີ້ເຂົ້າຄຸກຍ້ອນຢາເສບຕິດໝົດ. ສະນັ້ນເຂົາກໍຮັກສາຕຳແໜ່ງເຂົາໄວ້ເນາະ. ອິດທິພົນມາເຟຍຂອງເຂົາກໍຍັງເຕັມຢູ່ຫັ້ນ. ເຂົາເຮັດແນວໃດເຂົາກໍເຮັດ. ແຕ່ວ່າອັນນັ້ນເປັນເລື່ອງພາຍໃນຂອງປະເທດເຈົ້າ. ຣັດເຊຍກໍບໍ່ເຂົ້າໄປກ້າວກ່າຍ, ບໍ່ກ້າວກ່າຍ. ເຫັນໄດ້ຊັດເຈນ. ສະນັ້ນ ທຣຳຢາກໄປຢາມຫຼາຍປະເທດຢູ່ໃນອາຟຣິກາ, ເຂົາຕອບປະຕິເສດທັນທີ. ເຂົາວ່າບໍ່ຕ້ອງມາກໍຢ່າແຫຼະ, ຕີນເປື້ອນເລືອດຂອງອາເມລິກາ ບໍ່ຕ້ອງມາຢຽບດິນພວກເຮົາ. ພວກເຮົາລ້າງແລ້ວດຽວນີ້, ພວກເຮົາຊຳລະແລ້ວເນາະ, ກຳລັງລ້າງກັນຢູ່ດຽວນີ້. ບໍລິສັດອາເມລິກາທີ່ມີຢູ່ໃນນີ້ ຂ້ອຍຊິໄລ່ອອກໝົດ. ເຂົາປະກາດຊັດເຈນເລີຍ. ອັນນີ້ ສະນັ້ນຫຼາຍປະເທດນີ້ເຂົ້າມາມົສກູນີ້ມາຫຍັງ? ເຊັນສັນຍາຮ່ວມມືຮອບດ້ານ. ຂ້ອຍບໍ່ມີຫຍັງ ເຂົາບອກເລີຍ ຂ້ອຍບໍ່ມີຫຍັງ ແຕ່ຂ້ອຍຂໍໃຫ້ຮ່ວມມື ໃຫ້ພັດທະນາ ໄດ້ບໍ່? ຈັກປີກໍຕາມ ຊັບພະຍາກອນທຳມະຊາດຂ້ອຍມີຢູ່ຫັ້ນ ໃຫ້ເຈົ້າໄປສຳຫຼວດເອົາ. ບາງປະເທດກໍສຳຫຼວດແລ້ວ ມີແລ້ວ ພ້ອມແລ້ວ. ຫຼາຍປະເທດບໍ່ມີຜົນສຳຫຼວດກໍພ້ອມທີ່ຈະໃຫ້. ເຂົາຢາກຮ່ວມມື ເຂົາຢາກພັດທະນາ. ເຂົາບອກວ່າອາເມລິກາ, ອັງກິດ, ຝຣັ່ງໄປຄຸ້ມຄອງຢູ່ຫັ້ນ ປະເທດບໍ່ພັດທະນາ. ແລ້ວມັນກໍເວົ້າພວກເຮົານີ້ປະເທດດ້ອຍພັດທະນາ ດ້ອຍພັດທະນາ ດ້ອຍແທ້ເນາະ. ເພາະວ່າເຂົາພາກັນດ້ອຍ ປະເທດເຮົາກໍເລີຍດ້ອຍດຽວນີ້. ພວກນັ້ນມັນດ້ອຍການພັດທະນາ ຂຶ້ນງົບມາມັນເອົາໄປເບິດ ພັດທະນາໜ້ອຍດຽວ ເຮັດຫົນທາງກະດຳ 4-5 ກິໂລແມັດນີ້ ກິໂລແມັດໜຶ່ງເປັນ 10 ລ້ານໂດລາ. ມາໄລ່ທາງດ້ານວິຊາການເບິ່ງ ມັນບໍ່ເກີນ 3 ລ້ານ ເອົ້າ ໄດ້ທາງລະດັບນັ້ນ. ແຕ່ວ່າເປັນຫຍັງເຂົາຂຶ້ນຮອດ 11 ກໍຍ້ອນເຂົາເອົາໄປດ້ອຍເນາະ. ສະນັ້ນປະເທດຊາດມັນກໍເລີຍດ້ອຍ ດ້ອຍພັດທະນາບາດນີ້. ມັນເປັນແນວນັ້ນເດ້ ເຂົາກໍເວົ້າຊັດເຈນແຫຼະເນາະ. ເສັ້ນທາງເບຕົງນີ້ ກວ້າງ 20 ແມັດນີ້ ມີທາງຍ່າງ ມີທາງຫຍັງລຽບຮ້ອຍນີ້ ລັດຖະບານຂອງອາເມລິກາເອົາຄົນເຂົາມາເປັນຜູ້ບໍລິຫານ ກິໂລແມັດໜຶ່ງ 11 ລ້ານໂດລາ. ເຂົາ ມັນກໍໂພດ ເຂົາວ່າ. ຄັນເອົາມູນຄ່ານັ້ນ ສົມມຸດວ່າ 10 ກິໂລແມັດ 110 ລ້ານໂດລາ ຖ້າວ່າເອົາມາຫານສາມ ມັນໄດ້ຮອດ 30 ກິໂລແມັດພຸ້ນ. ແຕ່ເຂົາພາກັນກິນຈົນໝົດ ຈົນລ່ຳຈົນລວຍ ເຫັນບໍ່? ອັນນີ້ກົດເກນມັນມີແລ້ວ ວິທະຍາສາດມັນມີແລ້ວ ການຄິດໄລ່ມັນມີແລ້ວ ຕ້ອງໄດ້ຍົກຍ້າຍຈັດສັນແນວໃດ ມີເບິດແລ້ວ. ບໍ່ເກີນ 3 ລ້ານ ເຂົາວ່າ ເຮັດໃຫ້ທັນສະໄໝທີ່ສຸດເລີຍ ໃຫ້ມັນກ້ຽງ ມັນງາມເຫຼື້ອມ. ແຕ່ວ່າເຂົາພາກັນໄປຂຶ້ນຮອດ 11 ລ້ານ. ຊາວອາຟຣິກາກໍຮູ້ບໍ່? ຮູ້ ຫາກເວົ້າຫຍັງບໍ່ໄດ້ເນາະ ເວົ້າບໍ່ໄດ້. ຍ້ອນຫຍັງ? ກໍຍ້ອນວ່າກົດໝາຍຖືກເຂົາຄຸ້ມຄອງຢູ່ແລ້ວ. ເຂົາມາແຕ່ງຕັ້ງພວກທີ່ເຮັດແນວນີ້ນີ້ ກິນແນວນີ້ນີ້ ຂຶ້ນມາຄຸ້ມຄອງ ປົກຄອງປະເທດ ບັງຄັບປະຊາຊົນຕ້ອງເຮັດແນວນັ້ນ. ແຕ່ວິຊາການມັນຮັບໄດ້ບໍ່? ກໍແນ່ນອນ ເພາະວິຊາການກໍເອົາເງິນຄືກັນ. ມຶງຢ່າປາກ ມຶງເຮັດ ມຶງເຊັນໃຫ້ກູ ກູໃຫ້ເທົ່ານີ້ ມັນກໍເຮັດ ໄດ້ເງິນເປັນພໍມັນວ່າເນາະ. ຄັນມີຜູ້ໄປຖາມ ມຶງເຮັດແນວນັ້ນ ປະເທດຊາດເສຍຫາຍເດ້ ມັນກໍວ່າ ເສຍກໍຢ່າໃຫ້ແມ່ມັນແຫຼະ ກູມີຢູ່ມີກິນ. ນີ້ ອັນນີ້ເນາະ. ສະນັ້ນລະ ຊາວອາຟຣິກາມາມື້ນີ້ເຂົາເຂົ້າໃຈແລ້ວ 13 ປະເທດນີ້ຫ້າມເດັດຂາດ ບໍ່ໃຫ້ອາເມລິກາໄປໃກ້ເລີຍ. ສ່ວນຝຣັ່ງ ອັງກິດ ຫຍັງຕ່າງໆ ແຮ່ງບໍ່ເວົ້າ ເຂົາເຕະໜີຢູ່ຄູ່ມື້ດຽວນີ້ເນາະ. ກາຍເປັນອັນວ່າເຂົາບໍ່ມັກແລ້ວ ເຂົາບໍ່ມັກແລ້ວ ເຂົາປ່ຽນຂົ້ວແລ້ວ ເຂົາພ້ອມທີ່ຈະມາຮ່ວມມືກັບຈີນກັບຣັດເຊຍ ເພາະວ່າເຂົາເຫັນອະນາຄົດວ່າທາງສາຍໄໝໂຕນີ້ນີ້ນະ ມັນຈະໄປຮອດທະວີບເຂົາ. ຄັນມັນໄດ້ຂ້າມມາຮອດອັນລີເບຍແລ້ວ ມັນກໍລົງໄປໂລດແຫຼະ ພຸ້ນ ຮອດອາຟຣິກາໃຕ້ພຸ້ນ. ເຫັນບໍ່? ການເດີນທາງ ການຫຍັງຕ່າງໆ ມັນກໍສະດວກສະບາຍ ແທນທີ່ສິນຄ້ານີ້ຈະໄປຫຼາຍປີ ຫຼືວ່າຫຼາຍເດືອນ ສັດມີແຕ່ທິດໜຶ່ງສອງທິດຮອດ ມັນກໍແຈກກະຈາຍ. ບາດນີ້ຜະລິດຕະພັນມັນກໍແຈກກະຈາຍໄປທົ່ວໂລກ. ໃນເສັ້ນນີ້ມັນມີຈັກຄົນດຳລົງຊີວິດ? ທາງນັ້ນມີຫຍັງມັນກໍຂົນມາຂາຍ ທາງນີ້ມີຫຍັງກໍຂົນໄປຂາຍ ລາຄາກໍຖືກ. ສະນັ້ນປະເທດໃດກໍຕາມທີ່ອອກຈາກເສັ້ນທາງເສັ້ນນີ້ ບໍ່ຮ່ວມໂຕນີ້ນີ້ ຖືວ່າກຽມໂຕໂລດ ກຽມໄປບໍ່ລອດ. ອັນນີ້ເວົ້າສູ່ກັນຟັງເທົ່ານັ້ນແຫຼະເນາະ. ເພາະວ່າຫຍັງ? ເຫດການວຸ່ນວາຍທັງໝົດນີ້ມີ ອາເມລິການີ້ກໍຖືວ່າວຸ່ນວາຍແລ້ວ ດຽວນີ້ວຸ່ນອີ່ຫຼີ. ທຳກັນຈົນໄດ້ຂໍທະຫານສ່ວນກາງ ບໍ່ຮູ້ວ່າຕົວເອງຊິຖືກລັດຖະປະຫານມື້ໃດເນາະ. ອີລອນ ມັສກ ກໍຖືກເຕະອອກມາ ພໍມັນຈຶ່ງຄ່ອຍມາຫາຣັດເຊຍ ວາງແຜນເຮັດແນວໃດຊິໄດ້ລັດໃດລັດໜຶ່ງໃນການເປັນປະທານາທິບໍດີ. ອັນນີ້ເວົ້າສູ່ຟັງເນາະ. ອັນນີ້ເອົາສ່ຳນັ້ນເນາະ. ບາດນີ້ມາເບິ່ງປະຕິບັດການພິເສດ ຖືວ່າທິດແລ້ວເນາະ ນັບແຕ່ວັນທີ 31 ເດືອນ 5 ມາຫາວັນທີ 6 ເດືອນ 6 2025 ຫັ້ນເນາະ. ທາງພາກເໜືອຂ້າຕາຍໄປທັງໝົດ 1565 ບັກ, ພາກຕາເວັນຕົກຂ້າຕາຍໄປ 1490 ບັກ, ພາກໃຕ້ຂ້າຕາຍໄປ 1750 ບັກ, ພາກກາງຂ້າຕາຍໄປ 3435 ບັກ, ແລະ ພາກຕາເວັນອອກຂ້າຕາຍໄປທັງໝົດ 1240 ບັກ. ເຂດດະເນບຂ້າຕາຍໄປ 565 ບັກ, ລວມຕົວເລກໃນອັນທິດກ່ອນນີ້ເນາະ 10,045 ບັກ. ບໍ່ໜ້ອຍແລ້ວເນາະ. ບັດນີ້ມາເບິ່ງວັນທີ 7 ເດືອນ 6 ເນາະ ກໍຖືວ່າຂ້າຕາຍໄປທັງໝົດ 1465 ບັກ, ວັນທີ 8 ຂ້າຕາຍໄປ 1360 ບັກ, ວັນທີ 9 ຂ້າຕາຍໄປ 1350 ບັກ ແລ້ວກໍວັນທີ 10 ຂ້າຕາຍ 1365 ບັກ. ກໍຖືວ່າລວມທັງໝົດໃນສີ່ມື້ນີ້ເນາະ ທີ່ບໍ່ໄດ້ອອກມາເວົ້ານີ້ ຖືວ່າ 5530 ບັກ ກໍຖືວ່າເປັນຕົວເລກບໍ່ໜ້ອຍເນາະ. ສະນັ້ນແມ່ນໃຜທີ່ຈະເຮັດສົງຄາມກັບຣັດເຊຍ ຝັນວ່າຊິຊະນະ. ດິນແດນຣັດເຊຍມັນບໍ່ແມ່ນໜ້ອຍ ກວ້າງໃຫຍ່ໄພສານເນາະ. ຂະໜາດດິນອຸກຣາຍນາສ່ຳນັ້ນຫັ້ນນະ ຖ້າວ່າສັດຕູຢູ່ທຸກຈອກທຸກແຈທຸກມຸມ ມັນກໍຍັງໄດ້ກວາດລ້າງ ບໍ່ແມ່ນງ່າຍເນາະ ບໍ່ແມ່ນງ່າຍ. ແຕ່ເຂົາກໍບໍ່ໄດ້ວ່າຊິອອກ ວ່າຕໍ່ຕ້ານເບິດທຸກຄົນ ຫຼາຍກອງຮ້ອຍ ຫຼາຍກອງພັນກໍອອກມາຍອມເນາະ ໂດຍທີ່ຂ້າເຈົ້ານາຍຕົວເອງຫັ້ນແຫຼະ ແລ້ວອອກມາຍອມ ບໍ່ສູ້ ເພາະວ່າຮູ້ວ່າສູ້ໄປກໍຕາຍ ບໍ່ຖືກລູກປືນໃຫຍ່ ບໍ່ຖືກລົດຕັງ ບໍ່ຖືກທະຫານຂ້າຕາຍ ກໍຖືກລູກບົມ ຖືກລູກສອນໄຟ ຖືກລູກຈະຫຼວດ ຈັກມາຈະຄິດໄດ້ແຫຼະ. ຜູ້ໃດຄິດວ່າຕົວເອງຈະສູ້ເພື່ອຊາດອຸກຣາຍນານະ ມັນບໍ່ມີ ເພາະວ່າສູ້ໄປເພື່ອຫຍັງ? ມາມື້ນີ້ເຂົາແຮ່ງເຫັນແຈ້ງແລ້ວ ແມ້ແຕ່ສົບທະຫານຍັງບໍ່ຮັບ ສະແດງວ່າພໍ່ແມ່ປະຊາຊົນເຂົາຈະບໍ່ໄດ້ເງິນເນາະ ຈະບໍ່ໄດ້ເງິນ. ສະນັ້ນແລ້ວ ອັນນີ້ແຫຼະເຮັດໃຫ້ປະຊາຊົນເລີ່ມເຫັນແຈ້ງ ເລີ່ມເຫັນແຈ້ງວ່າເປັນຫຍັງສົບທະຫານ 6000 ສົບ ທີ່ຣັດເຊຍວ່າຈະມອບໃຫ້ ບໍ່ເອົາ. ເປັນຫຍັງບໍ່ເອົາ? ເພາະວ່າລາຍຊື່ມີເບິດແລ້ວ ເກີດຢູ່ໃສ ຢູ່ໃສ ເລກບັດປະຈຳຕົວເທົ່າໃດ ເລກບັດທະຫານເທົ່າໃດ ມີເບິດຢູ່ໃນໂຕເຂົາ. ຣັດເຊຍຈຶ່ງສົ່ງຄືນ. ແຕ່ວ່າຜູ້ໃດມັນບໍ່ທັນມີອັນນີ້ ຣັດເຊຍກໍເກັບໄວ້ກວດ DNA ກວດຫຍັງກ່ອນ ເພື່ອຈະໄດ້ລະບຸເນາະ ໃຫ້ມັນເຂົ້າກັບຂໍ້ມູນຂອງທາງອຸກຣາຍນາທີ່ມີ ແມ່ນຜູ້ໃດຊື່ຫຍັງ ເຮັດຫຍັງ ຈຶ່ງຈະໄດ້ຊື່ວ່າເປັນທະຫານຢູ່ໃສ ຄ້າຍໃດ ສັງກັດກອງໃດ ເພື່ອສົ່ງຄືນ. ດຽວນີ້ຍັງມີຫຼາຍ ອັນ 6000 ນີ້ແມ່ນສິ່ງທີ່ມີຊັດເຈນແລ້ວ ຊັດເຈນທີ່ສຸດແລ້ວວ່າມີເລກລະຫັດ ມີຫຍັງຄົບຖ້ວນ. ສະນັ້ນສົ່ງຄືນ ແຕ່ອຸກຣາຍນາບໍ່ມີປັນຍາທີ່ຈະຮັບ ເປັນອັນນັ້ນ. ສະນັ້ນມາເບິ່ງຕົວເລກ ນັບແຕ່ມື້ປະຕິບັດການມາຮອດມື້ວັນທີ 10 ເດືອນ 6 2025 ນີ້ ຖືວ່າທຳລາຍຍົນຮົບໄປທັງໝົດ 663 ລຳ, ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 62,725 ລຳ, ທຳລາຍລົດລູກສອນ ຖານຍິງລູກສອນ 611 ຊຸດ, ທຳລາຍລົດຕັງ ຍານເກາະສູ້ຮົບຕ່າງໆ 23,849 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,572 ຄັນ, ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 25,990 ຊຸດ, ທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 36,698 ຊຸດເນາະ. ກໍຖືວ່າເປັນອັນນັ້ນ. ເອົ້າ ມື້ໜ້າມີຫຍັງແລ້ວຈະມາເວົ້າສູ່ຟັງໃໝ່ເນາະ. ມື້ນີ້ຂໍໃຫ້ທຸກທ່ານໂຊກດີ.